ຕິບັດເປັນແນວທາງ ເພາະວ່າເຮົາຈັດງານ ກໍເພື່ອຊິໃຫ້ໄດ້ປະຕິບັດທຳໄປໃນໂຕ ຢ່າງງານປະລິວາດ ປະລິວາດສະກຳ ກ່ຽວກັບເລື່ອງພະວິໄນໂດຍຕົງ. ທີນີ້ເຮົາເອົາໄປທັງສອງຢ່າງ. ຈິງໆແລ້ວປະລິວາດມັນກ່ຽວກັບພະເທົ່ານັ້ນ ພະເພິ່ນທຳສັງຄະກຳ ແຕ່ວ່າເຮົາໃຫ້ໂຍມເຂົ້າມາຮ່ວມດ້ວຍ ເພື່ອຊິໃຫ້ໄດ້ປະໂຫຍດທັງສອງຝ່າຍ ເພື່ອຊິໄດ້ໃຫ້ໂຍມໄດ້ມາສ້າງຄຸນງາມຄວາມດີ ປະພຶດປະຕິບັດທຳໄປດ້ວຍ ມັນກໍບໍ່ໄດ້ຜິດ ເພາະວ່າໂຍມມາປະຕິບັດຮ່ວມ ໂຍມບໍ່ໄດ້ຮ່ວມສັງຄະກຳ ມັນບໍ່ໄດ້ຜິດ. ບາງຄົນກໍຊິວ່າ ເອີຍ ມັນເປັນເລື່ອງຂອງພະ ເລື່ອງຂອງພະ ແມ່ນ ແຕ່ພະຖ້າບໍ່ມີໂຍມອຸປະຖຳ ພະຢູ່ໄດ້ບໍ່ລະ? ບໍ່ໄດ້. ນັ້ນເຫັນບໍ່? ມັນອາໄສກັນຢູ່ນະ. ໂຍມກໍໃຫ້ຄວາມອຸປະຖຳ ແລ້ວກໍໄດ້ປະພຶດພ້ອມ ໄດ້ປະຕິບັດໄປພ້ອມໆກັນ ໄດ້ສຶກສາໃຫ້ຫຼັກທຳຄຳສອນໄປດ້ວຍ ໄດ້ປະຕິບັດໄປດ້ວຍ ທັງປະລິຍັດ ແລະ ທັງປະຕິບັດ ສົ່ງໄປຮອດປະຕິເວດໄດ້. ຫ້າວັນກ່ອນກໍໄດ້ເວົ້າເລື່ອງທຸລະເນາະ ໃນສາສະໜາ ທຸລະໃນພຸດທະສາສະໜາສອງຢ່າງ ຄັນທະທຸລະ ວິປັດສະນາທຸລະ ຫຼືວ່າປະລິຍັດ ປະຕິບັດ ປະຕິເວດ. ທີນີ້ມື້ນີ້ຊິໄດ້ເວົ້າໃນແງ່ຂອງການປະພຶດປະຕິບັດ. ຫຼືຄຳໜຶ່ງເພິ່ນເອີ້ນວ່າກຳມະຖານ ກຳມະຖານ ຄືຫຍັງກຳມະຖານ? ຄືຖານທີ່ຕັ້ງແຫ່ງການງານຂອງໃຈຫັ້ນແຫຼະ ເພື່ອເປັນການຍຶດໜ່ຽວຈິດໃຈໃຫ້ມັນນິ່ງຢູ່ກັບອາລົມ ບໍ່ໃຫ້ຈິດຂອງເຮົາມັນເລື່ອນລອຍໄປຕາມ ຟຸ້ງສ້ານໄປຕາມອາລົມ ເພິ່ນເອີ້ນວ່າກຳມະຖານ ຫຼືຄຳໜຶ່ງເພິ່ນເອີ້ນວ່າພາວະນາ ມີສອງຢ່າງ ໜຶ່ງ ສະມະຖະກຳມະຖານ ສອງ ວິປັດສະນາກຳມະຖານ ກໍມີແຄ່ນີ້ລະ ໃນຫຼັກການຂອງການປະຕິບັດ ມີສອງຢ່າງ ໜຶ່ງ ສະມະຖະ ສອງ ວິປັດສະນາ ເຊິ່ງເພິ່ນເອີ້ນວ່າພາວະນາ. ສະມະຖະຄືຈັ່ງໃດ? ສະມະຖະຄືເປັນອຸບາຍເຮັດໃຫ້ຈິດສະຫງົບ ອຸບາຍເຮັດໃຫ້ຈິດສະຫງົບ ໂດຍໃຊ້ສະຕິເປັນຫຼັກ ໂດຍການເອົາຈິດຂອງເຮົານະ ໄປຍຶດໜ່ຽວສິ່ງໃດສິ່ງໜຶ່ງ ຄືຜູກຈິດຫັ້ນນະໄວ້ກັບວັດຖຸ ຫຼື ສິ່ງໃດສິ່ງໜຶ່ງຫັ້ນນະ ໃຫ້ເປັນອາລົມ ເພື່ອຊິໃຫ້ຈິດນັ້ນສະຫງົບລະງັບຈາກນິວະລະທຳທັງຫ້າ ມີກາມະສັນທະ ພະຍາບາດ ອຸດທະຈັກ ກຸກຸດຈະ ຖີນະມິດທະ ວິຈິກິດສາ ເພື່ອໃຫ້ຈິດນັ້ນມັນລະງັບຈາກກິເລດ ບໍ່ໄດ້ໄປທຳລາຍອີ່ຫຍັງຫັ້ນນະ ຄືເຮັດໃຫ້ຈິດນັ້ນລະງັບ ສະຫງົບຈາກກິເລດຊື່ໆ. ຈິດສະຫງົບຈາກກິເລດດີບໍ່? ດີ. ສະຫງົບໄດ້ເບິດປີ ກະແຮ່ງກະດີ. ກິເລດບໍ່ຂຶ້ນມາກໍ່ກວນ ເຖິງວ່າມັນຍັງກະຈິງ ແຕ່ມັນກະບໍ່ໄດ້ຂຶ້ນມາລົບກວນ. ນັ້ນ ອັນນີ້ມັນເປັນພື້ນຖານ ໃຫ້ສາມາດຕໍ່ຍອດໄປໄດ້ ໄປສູ່ການຈະເລີນວິປັດສະນາ. ແຕ່ວ່າສະມະຖະນີ້ ອາລົມມັນຫຼາຍຢ່າງ ມີຢູ່ເຈັດໝວດ ຄືໄດ້ເວົ້າສູ່ຟັງ. ທີແລກໝວດທຳອິດ ແມ່ນໝວດກະສິນ ກະສິນ 10 ອະນຸສະຕິ 10 ອະສຸພະ 10 ພົມວິຫານສີ່ ອະຮູປະຊານສີ່ ແລະກະອາຫາລະປະຕິກູນສັນຍາໜຶ່ງ ຈະຕຸທາດວະທານໜຶ່ງ ລວມແລ້ວ 40 ອາລົມຂອງສະມະຖະນະ ເອົາຕົວໃດກໍໄດ້ ເອົາມາໃຊ້ ວ່າແຕ່ມັນເໝາະກັບເຮົາ ເຮັດຈັ່ງໃດກໍໄດ້ໃຫ້ຈິດນັ້ນສະຫງົບ ແນບນິ່ງຢູ່ໃນອາລົມອັນດຽວ. ເຊິ່ງຄຳໜຶ່ງເພິ່ນເອີ້ນວ່າເພັ່ງນະ ເພັ່ງຄືໃຫ້ຈິດໄປລວມຢູ່ໝ່ອງດຽວ ບໍ່ໃຫ້ມັນສ້ານຢູ່. ຈິດຂອງເຮົາມັນຊິສ້ານຢູ່ ມັນບໍ່ມີພະລັງ ຄືເຮົາຍ່າງໄຟສາຍຫັ້ນນະ ມັນບໍ່ໄດ້ປັບປຸ່ມ ອັນອີ່ຫຍັງ ເຂົາເອີ້ນປຸ່ມອີ່ຫຍັງ ທີ່ເຂົາປັບໃຫ້ມັນຫຼອມລວມຫັ້ນນະ ມັນເລີຍສ້ານຢູ່ ມັນຍ່ອມບໍ່ຮຸ່ງໄປໄກ. ຊັ້ນໃດກໍຊັ້ນນັ້ນ ຫຼືອຸປະມາໜຶ່ງ ປຽບເໝືອນເຮົາຫິ້ວນ້ຳເຕັມຄຸ ເຮົາລະຂຶ້ນໄປຖອກຢູ່ເທິງພູ ຖອກລາດລົງມາເລີຍ ນ້ຳຊຸມນັ້ນຍ່ອມໄຫຼໄປບໍ່ໄດ້ໄກ ເພາະມັນກະຈາຍໄປ ມັນບໍ່ມີແຮງພໍ. ຖ້າເຮົາສະຫຼາດ ເຮົາເຮັດເປັນລາງລົງມາບາດນີ້ ເຮົາເທນ້ຳນີ້ ອີ່ຫຍັງກໍກັ້ນບໍ່ຢູ່ ເພາະມັນຊິມີພະລັງ. ຈິດຂອງເຮົາຄືກັນເດ້ ມີພະລັງມາກທີ່ສຸດເລີຍ ມັນສາມາດຮູ້ທະລຸທະລວງໄປໄດ້ຮອດຈັກກະວານພຸ້ນ ມັນບໍ່ທຳມະດາເດ້. ຈິດນີ້ນະ ມັນມີພະລັງໄວເໜືອສຽງ 16 ເທົ່າພຸ້ນ ເໜືອສຽງເໜືອແສງ ອັນຈິດນີ້ນະ ຫັ້ນນະ ຖ້າເຮົາໄດ້ຝຶກມັນໃຫ້ດີແລ້ວນະ ຖ້າໄດ້ຝຶກດີແລ້ວ ແລ້ວເຮົາເອົາມາຕໍ່ຍອດໄດ້ໃນການຈະເລີນວິປັດສະນາ ເພື່ອຊິຊຳແຫຼະກິເລດໄປສູ່ຄວາມພົ້ນທຸກ. ໄດ້ເວົ້າໄວ້ແລ້ວຄືນກ່ອນ ທຸລະຂອງພະສົງເຮົາທີ່ບວດມາມີສອງຢ່າງແຄ່ນັ້ນ ໂຍມກໍເຂົ້າໃຈໄວ້. ອັນອື່ນເປັນເລື່ອງລອງ ບໍ່ວ່າເຮົາຊິເລື່ອງກໍ່ສ້າງ ເລື່ອງຕ່າງໆ ມັນເປັນສິ່ງລອງ. ທຸລະທີ່ແທ້ຈິງມີແຄ່ສອງຢ່າງ ໜຶ່ງ ຄັນທາທຸລະ ສອງ ວິປັດສະນາທຸລະ. ຄັນທາທຸລະກໍຄືວິຊາການ ວິຊາການ ແຕ່ຊຸມື້ມັນຄ່ອນຂ້າງຊິເປັນວິຊາເກີນ ໄປຮຽນມາ ມາຖຽງກັນເອົາເປັນເອົາຕາຍ ກິເລດມັນພາຖຽງຕົວະນະ. ຈົບດັອກເຕີມາ ກິເລດກັບດັອກເຕີຄືກັນ ຈົບມະຫາມາ ກິເລດກັບ ມັນກໍເປັນມະຫາຄືກັນເດ້ ມັນບໍ່ໄດ້ໄວ້ໜ້າເຈົ້າເດີ. ໃຄແນ່ແຕ່ຜູ້ຂ້າບໍ່ໄດ້ຈົບຊິໄດ້ ກິເລດກໍເລີຍບໍ່ໄປນຳໝູ່ ມັນບໍ່ໄດ້ຮຽນຊິໄດ້ນີ້ແຫຼ້ວ ມັນຮູ້ແຕ່ເທົ່ານີ້. ຮູ້ຈັ່ງໃດລະ? ຮູ້ນີ້ແຫຼະ ເຮັດຈັ່ງໃດທຸກຊິຕັ້ງຢູ່ບໍ່ໄດ້. ໂຕພີເປັນເລື່ອງສຳຄັນ ພວກເຮົາລະພາກັນຫຼາຍກັນເສຍເຫຼືອເກີນ. ກິເລດມັນຫຍຸມຫົວຢູ່ ຕົບຂະໝັບທັບເຫຼັກຢູ່ ແມ່ຂາວກໍບໍ່ໄດ້ເວັ້ນ ມັນມາກອກສັບຫົວເພິ່ນຢູ່ ມັນຈູງເພິ່ນເລາະຢູ່ຫັ້ນນະ ກໍສຳຄັນຕົນລະບາດ ມັນເປັນຊັ້ນ. ຈິງໆແລ້ວມັນຈົບຢູ່ທີ່ເຮົາ ບໍ່ຢູ່ທີ່ຄົນອື່ນ ມັນຮູ້ເລີຍໄປ ບໍ່ແມ່ນວ່າສະຫຼາດຫຼາຍແລ້ວມັນຊິນັ້ນເດ້. ສະມາທິນີ້ນະ ເຈົ້າສະຫຼາດໂພດກໍບໍ່ໄດ້ ມັນເກີນ. ສະມາທິມັນເວົ້າເລື່ອງຄວາມພໍດີໄດ໋. ໂງ່ມັນກໍຕ້ອງດຶງມາໃຫ້ພໍດີ, ສະຫຼາດມັນກໍຕ້ອງທົດລົງມາໃຫ້ພໍດີ. ຄວາມພໍດີນະ ເຮົາທຳຍາກເດ້. ແມ່ນຢູ່ບໍ່ໂຍມ? ເຮັດໃຫ້ມັນພໍດີມັນຍາກ ມັນເກີນ. ຄືເຮົາຫາບນະ ມັນໜັກຂ້າງໜຶ່ງມັນກໍເປັນຄ້ອນເນາະ. ເຫັນບໍ່? ໜັກອີກຂ້າງໜຶ່ງບໍ່ໄດ້ ມັນຕ້ອງສະເໝີກັນ. ເຫັນບໍ່? ນີ້ແຫຼະຄືຄວາມພໍດີ ມັນທຳຍາກນະ. ນີ້ແຫຼະຄືເຮັດໃຫ້ຈິດມັນສະຫງົບ ໃຫ້ມັນມີພະລັງ. ເພິ່ນວ່າເຮັດໃຫ້ຈິດມັນຕັ້ງໝັ້ນເປັນສະມາທິ. ຖ້າຈິດຕັ້ງໝັ້ນເປັນສະມາທິແລ້ວ ມັນຊິຮູ້ເຫັນທຸກສິ່ງຢ່າງຕາມທີ່ມັນເປັນ. ແຕ່ເຮົາມັນບໍ່ເຫັນຕາມມັນເປັນເດ້ ເຫັນຕາມເຮົາຢາກ. ເຂົ້າໃຈບໍ່? ເຫັນບໍ່ ພວກເຈົ້ານັ່ງສະມາທິ ເປັນຫຍັງຄືບໍ່ສະຫງົບ? ມັນຊິສະຫງົບບໍ່? ມັນຢາກສະຫງົບ. ຕາບໃດມັນຍັງຢາກສະຫງົບຢູ່ ຈ້າງມັນກໍບໍ່ສະຫງົບ. ຄັນມັນສະຫງົບແລ້ວ ມັນຊິບໍ່ຢາກສະຫງົບ. ຊັ້ນໃດກໍຊັ້ນນັ້ນ. ຄ້າຍໆເຮົາໄປ ເດີນໄປຈຸດໃດຈຸດໜຶ່ງ ຕາບໃດທີ່ຍັງບໍ່ທັນຮອດ ມັນກໍຢາກຮອດຢູ່ຫັ້ນແຫຼະ. ຢາກກໍບໍ່ຮອດ ເພາະມັນບໍ່ທັນຮອດ ມັນຈັ່ງຢາກ. ແຕ່ພໍມັນຮອດແລ້ວ ມັນບໍ່ຢາກດອກ ມັນຮອດແລ້ວ. ຊັ້ນໃດກໍຊັ້ນນັ້ນ. ເປັນຫຍັງມັນຈຶ່ງຫິວ? ມັນບໍ່ອີ່ມເຮີ້ຍ. ຄັນມັນອີ່ມມັນຊິຫິວຊະບໍ? ເປັນຫຍັງມັນຈຶ່ງຢາກລະກິເລດ? ເພາະກິເລດມັນຍັງຢູ່ ມັນຈຶ່ງຢາກລະ. ຄັນມັນເບິດແລ້ວມັນບໍ່ຢາກດອກລະຫັ້ນ. ຊັ້ນໃດກໍຊັ້ນນັ້ນ. ເພາະນັ້ນ ການຈະເລີນສະມະຖະ ເຮັດໃຫ້ຈິດສະຫງົບ ມັນວ່າງຈາກກິເລດ ໃຫ້ເບື້ອງຕົ້ນ. ພໍຈິດມັນເລີ່ມສະຫງົບແລ້ວ ມັນຊິຮູ້ເຫັນທຸກສິ່ງຢ່າງຕາມທີ່ເປັນຈິງ. ມັນຍາກຢູ່ເດ້ ຖ້າເຮັດບໍ່ຖືກ ເຂົ້າໃຈບໍ່ຖືກ ວ່າຊັ້ນເຖາະໄປ ມັນກໍເຮັດບໍ່ຖືກ. ສະນັ້ນ ເພິ່ນຈຶ່ງມີອຸບາຍຜູກຈິດ. ເອົາຫຍັງແຫຼະຜູກ? ມັນບໍ່ມີຕົວມີຕົນ ເອົາສະຕິຫັ້ນແຫຼະຜູກ ເຂົ້າໃຈບໍ່? ຜູກໃສ່ໃສລະ? ຜູກໃສ່ລົມຫາຍໃຈຫັ້ນ. ລົມຫາຍໃຈນີ້ເປັນຫຼັກເປັນຖານມັນ. ເຫັນບໍ່ ເຂົາເຈົ້າລາຍໝາກໄມ້ຢູ່ ຍ້ອນຫຍັງຫັ້ນ? ເຊືອກຂາດ ສະຕິຫັ້ນບໍ່ມີ. ຫຼັກຄົນບາດນີ້ ລົມຫາຍໃຈກະຖິ້ມ ກຳມະຖານກະເປັນບ້າ ບ້າຊິກິນຫົວບາດນີ້ ລາຍໝາກໄມ້ຢູ່ ຕົວເອງຢາກຮ້າຍກະຍັງບໍ່ຮູ້ ໄປຫຼົງຮ້າຍ ບັກແກ່ຍັງຢັນໄດ້ບາດນີ້ ຕົວເອງໂກດ ຕົວເອງໂລບ ຕົວເອງຫຼົງ ມັນບໍ່ຮູ້ເລີຍ ເພາະເຊືອກມັນຂາດ ຫຼັກມັນຄົນ. ຈະຜູກຄວາຍໄວ້ຕິແຫຼະ ເຊືອກຂາດມັນກໍໄປແຫຼະເນາະ ມັນຊິໄປທາງໃດກໍເລື່ອງຂອງມັນ ຫຼັກຄົນກໍໄປຄືກັນອີກບາດນີ້. ຖ້າຫຼັກບໍ່ຄົນເຊືອກບໍ່ຂາດນະ ມຶງດີ້ນລົງໄປໂລດ ຈັກໜ້ອຍກໍກ່ອງອໍເຍາະເມື່ອຍ ຫິວເດ້ບາດນີ້ ຫາກິນເດ້ບາດນີ້. ນັ້ນແຫຼະ ນັ້ນແຫຼະ ເພິ່ນເອົາຜູກຊະກ່ອນ ຜູກໃຫ້ມັນຢູ່ ຈັ່ງຝຶກບາດນີ້. ຕອນຜູກນະເປັນສະມະຖະ ເຂົ້າໃຈບໍ່? ສັງເກດບໍ່ ພວກເຈົ້າມານັ່ງນີ້ວຸ້ນ ພະກໍວຸ້ນ ຫົວຫຍຸ້ງຫົວຫຍອງ ນັ່ງຄາວດຽວຄໍຕົກແຫຼະ ມັນເລີ່ມເມື່ອຍແລ້ວບາດນີ້. ສັງເກດເບິ່ງພະເຮົາ ນັ່ງບໍ່ຄ່ອຍງາມ ເປັນຫຍັງ? ເຊືອກຂາດ ສະຕິຫຼຸດ ລາງເທື່ອກໍກຶບໄປຈັ່ງຊີ້ພຸ້ນລະ ລາງເທື່ອກໍກຶບຄືນຫຼັງ ລາງເທື່ອກໍໄປທາງຂ້າງ. ເຮົາສັງເກດຕິລະ ເປັນຫຍັງເວລານັ່ງມັນຫງາຍເງີບນັ້ນນີ້? ສະຕິມັນຫຼຸດຕອນທີ່ຫາຍໃຈເຂົ້າ ຫາຍໃຈເຂົ້າຊິສຸດກຶບເລີຍ ບາດຫາຍໃຈອອກຊິສຸດ ມັນຊິຕ້ວນໄປທາງໜ້າ ຖ້າມັນຢູ່ໃນກາງລົມ ມັນກໍຊິແຊັກໄປທາງຂ້າງ. ສັງເກດເບິ່ງຄັກຕິລະ. ອັນນີ້ບໍ່ໄດ້ສັງເກດເລີຍ ຢາກເອົາສະບາຍຢ່າງດຽວເລີຍ ບັດນີ້ບໍ່ຮູ້ເລື່ອງເລີຍ. ເພາະນັ້ນຜູກໃສ່ໃສ? ຜູກໃສ່ກັບລົມຫາຍໃຈ. ແຕ່ກ່ອນບູຮານເພິ່ນ ເຂົາເຈົ້າຝຶກມາ ເຂົາເຈົ້າບໍ່ຮູ້ກ່ຽວກັບອານາປານະສະຕິປານໃດ ເຂົາເຈົ້າກໍໂດຍທຳມະຊາດສອນ ຄືພວກລືສີສີໄພ ທຳມະຊາດມັນສອນຈາກປະສົບການ ເຂົາເຈົ້າອອກໄປບວດຢູ່ໃນປ່າໃນເຂົາເນາະ ຫາກິນເຜືອກກິນມັນໄປ ແຕ່ບໍ່ຂ້າບໍ່ແກງ ບໍ່ຂ້າສັດຊີວິດ ຢາກກິນຍາມໃດກໍໝົກມັນກິນແລ້ວໃນກາງຄືນ ພະລືສີເຮີ້ຍ ບໍ່ໄດ້ສົນຈັກສິນຫຍັງແຫຼະ ແຕ່ທີ່ແນ່ໆຄືບໍ່ຂ້າສັດຕັດຊີວິດ. ຢູ່ກັບທຳມະຊາດມັນກໍສະຫງົບ ມອງເຫັນແຕ່ຕົ້ນໄມ້ໃບຫຍ້າ ຂີ້ດິນຂີ້ດອນ ທຳມະຊາດ ນ້ຳ ພູເຂົາເຫຼົ່າກາ ຈິດໃຈມັນແນບຊິດກັບສິ່ງນັ້ນນະ ຄ້າຍໆຜູກເລີຍແຫຼະ. ວັນນີ້ຄືນນີ້ກໍໜາວກໍດັງໄຟຜິງເນາະ ຫຼຽວເບິ່ງໄຟ ຫຼຽວໄປຫຼຽວມາ ບາດມັນຕິດແຫຼະບາດ ນັ້ນແຫຼະເພິ່ນເອີ້ນເພັ່ງ ຄືໃຫ້ຈິດນະລວມກັນເປັນອັນດຽວ. ພໍຕິດແລ້ວບາດນີ້ ຜູ້ເພັ່ງກັບຜູ້ຖືກເພັ່ງມັນລວມກັນເປັນໜຶ່ງບາດນີ້ນະ ມັນກໍດັບປຶບເຂົ້າໄປ ເຂົ້າໄປຕື່ນຢູ່ທາງໃນພຸ້ນນະ. ໂອ້ ພະລືສີກໍຕື່ນເລີຍ ທຳໂມຫິ ອິສິນັງຄະໂຕ ໂອ້ ອັນນີ້ແຫຼະຄືທຸງໄຊຂອງການເພັ່ງ ສຸດຍອດເລີຍບາດ ຈິດມັນສະຫງົບດື່ມດ່ຳ ມັນເລີຍສະຫຼາດຂຶ້ນບາດ ໂອ້ ການທຳສະມາທິນີ້ມັນບໍ່ຍາກ ໂຕດັງໄຟຂຶ້ນກໍເພັ່ງໄຟຊື່ໆກໍໄດ້ບາດນີ້ ມັນກໍເລີຍກາຍເປັນກະສິນ ເຂົ້າໃຈບໍ່? ຫັ້ນເດ້ ມັນບໍ່ແມ່ນແຕ່ໄຟຕົວະນີ້ ເພັ່ງອັນອື່ນກໍເປັນບາດນີ້ ມັນກໍເລີຍຂະຫຍາຍຂຶ້ນມາເດ້ ຈາກເຕໂຊ ຄືໄຟ ວາໂຍ ຄືລົມ ແລ້ວກໍອາໂປ ຄືນ້ຳ ປະຖະວິງ ຄືດິນ ບາດນີ້ ຕໍ່ມາກໍມີນີລະກະສິນ ປີຕະກະສິນ ໂລຫິຕະກະສິນ ໂອທະຕະກະສິນ ປະລິຈະສິນນະ ມັນກໍໄລ່ແລ້ວເພັ່ງສີເຫຼືອງ ສີແດງ ໄປແລ້ວບາດນີ້ ເພັ່ງໄອ້ດວງອາທິດ ເຫັນບໍ່? ເພັ່ງສີຂາວ ເພັ່ງນ້ຳ ເພັ່ງຊອກຮູ້ໄປແລ້ວບາດນີ້ ມັນກໍເລີຍຂະຫຍາຍຂຶ້ນມາ ໄດ້ເບິດ ຊຸມໝູ່ນີ້ໄດ້ເບິດ ເອົາມາເປັນເຄື່ອງມືໃນການເພັ່ງ ເພາະວ່າເປົ້າໝາຍຄືໃຫ້ຈິດລວມກັນເປັນໜຶ່ງ ເຂົາເຈົ້າກໍຫຼິ້ນ ແຕ່ວ່າກຳມະຖານປະເພດນີ້ມັນຊິໄປທັງລິດທັງເດດ ຖ້າຫຼັງຈາກເພັ່ງຕິດຫັ້ນນະ ຈິດມັນຊິມີອຳນາດ ມັນກະ ແຕ່ວ່າຄັນເຮົາບໍ່ເຂົ້າ ບໍ່ຮູ້ ບໍ່ທັນເປັນ ເຮົາກະຊິງຶດອັດສະຈັນຫັ້ນນະ ແຕ່ພໍເຮັດເປັນແລ້ວ ມັນກະ ມັນບໍ່ໄດ້ມີອີ່ຫຍັງຫັ້ນນະ ມັນບໍ່ໄດ້ມີຫຍັງຫັ້ນນະ ຄືກັນກັບເຮົາເປັນເດັກນ້ອຍຫັ້ນແຫຼະ ເຮົາໄປຫຼິ້ນຕຸກກະຕາ ຫຼິ້ນຫຍັງ ມັນກະອິນກັບສິ່ງນັ້ນແຫຼະ ແຕ່ພໍເຮົາເຂົ້າໃຈສິ່ງພວກນັ້ນ ມັນກະເປັນເລື່ອງໄຮ້ສາລະຫັ້ນນະ ມັນເປັນເລື່ອງເພີ່ມກິເລດອີກຕ່າງຫາກ ເຂົ້າໃຈບໍ່? ກັບອັນນີ້ມັນເປັນໄປໄດ້ ເຂົ້າໃຈບໍ່? ເຮັດໃຫ້ຈິດສະຫງົບໄດ້ ແຕ່ວ່າບໍ່ໄດ້ກ່ຽວກັບການປະຫານກິເລດເລີຍ ບັດເພີ່ມກິເລດໃຫ້ອ້ວນຕື່ມອີກບາດ ກິເລດແຮ່ງໃຫຍ່ຂຶ້ນ ອັດຕາຕົວຕົນກໍຍິ່ງໃຫຍ່ຂຶ້ນ ເຂົ້າໃຈບໍ່? ຫັ້ນ ແຕ່ກໍເຮັດໃຫ້ຈິດສະຫງົບໄດ້ ວ່າງຈາກກິເລດຊົ່ວຄາວ ສາມາດເຮັດໃຫ້ນິວອນລະທຳລະງັບໄປໄດ້ ກາມະສັນທະ ຄວາມຄຸ້ນຄິດໄປໃນທາງກາມມັນລະງັບຊົ່ວຄາວ ພະຍາບາດ ຄວາມພະຍາບາດ ຈຶ່ງເປັນຖີນະມິດທະໂຕກັ້ນກາງບໍ່ໃຫ້ຈິດສະຫງົບ ມັນກໍລະງັບໄປ ອຸດທະຈັກ ຄວາມຟຸ້ງສ້ານຂອງອາລົມຂອງຈິດກໍລະງັບໄປ ຖີນະມິດທະ ຄວາມງ່ວງເຫງົາຫາວນອນ ບໍ່ງ່ວງໄດ້ ຄຳມາຮອດນີ້ຊື່ນໝອກຫຼອກເລີຍແຫຼະ ວິຈິກິດສາ ຄວາມສົງໄສລະງັບລົງ ມັນດ້ວຍອຳນາດຂອງສະມາທິ ນັ້ນ ອັນນີ້ຄືກະສິນ ແຕ່ວ່າຫຼັງຈາກເພັ່ງຕິດແລ້ວ ຫຼິ້ນໄດ້ກັບມັນ ຈິງໆມັນເປັນຢູ່ ເຮົາຫາກບໍ່ໄດ້ສັງເກດ ຫຼຽວເບິ່ງກໍໄດ້ ຫຼຽວເບິ່ງຫຼອດໄຟນີ້ ຫຼຽວເບິ່ງຈຶ່ງ ແຕ່ວ່າມັນຊິແພ້ແສງຕາ ເຂົາເຈົ້າຊິບໍ່ໃສ່ດອກໄຟນັ້ນດອກ ເຂົາເຈົ້າຊິໄຕ້ທຽນ ເອົາຜ້າອັນແດງ ຜ້າຫຍັງໄປຫໍ່ຫຸ້ມ ບໍ່ໃຫ້ແສງມັນຈ້າ ມັນຊິແພ້ແສງຕາ ໃນໄລຍະທີ່ພໍປະມານຈັກແມັດ 3 ແມັດ ສ່ຳທີ່ມັນບໍ່ສະທ້ອນຕາເກີນໄປ ເບິ່ງ ມອງມືນຕາເບິ່ງຄັກໆເລີຍ ເຕໂຊ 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 ນຶກຈັ່ງຊີ້ ດົນໆ ດົນໆ ຫຼັບຕາໄວ້ ຫຼັບຕາແສງຕົວນີ້ຍັງບໍ່ຫາຍ ສະແດງວ່າເພັ່ງຕິດແລ້ວ ເພັ່ງຕິດແລ້ວ ບາດຫຼັບຕາເບິ່ງກໍໄດ້ ບາດເບິ່ງດົນໆ ນ້ອມເຂົ້າມາບາດນີ້ ນ້ອມເຂົ້າມາ ມັນຊິໄຫຼເຂົ້າມາເລີຍ ໄຫຼເຂົ້າມາຄືຊູມໃນໂທລະສັບນີ້ ໄຫຼເຂົ້າມາໃກ້ໆ ພັກມັນອອກໄປອີກບາດນີ້ ສັງເກດການເບິ່ງ ແຕ່ວ່ານິ່ງໄດ໋ຈຶ່ງເຮັດໄດ້ ຈິດຕ້ອງນິ່ງໃນພາວະທີ່ພໍສົມຄວນ ຫຼິ້ນກັບມັນບາດນີ້ ຫຼິ້ນໄປຫຼິ້ນມາບາດນີ້ ພັກໄປໄກໆ ດຶງເຂົ້າມາ ນ້ອມຈິດໄປມາ ຫຼົງບາດ ຈິດມັນຫຼົງເລີຍບາດນີ້ ມັນແລ່ນເຂົ້າໄປເປັນອັນດຽວເລີຍ ປັບເລີຍບາດນີ້ ຜູ້ເພັ່ງກັບຜູ້ຖືກເພັ່ງລວມກັນເປັນອັນດຽວ ເພິ່ນເອີ້ນເອກັກຄະຕາອາລົມ ນັ້ນແຫຼະບາດນີ້ ຫຼິ້ນກັບມັນ ອັນນີ້ມັນເປັນເຄື່ອງຫຼິ້ນ ກໍສາມາດເຮັດໃຫ້ຈິດມີອຳນາດ ມີວະສີ ມີພະລັງ ໃຫ້ເດີ ອັນນີ້ບໍ່ສະໜັບສະໜູນດອກ ແຕ່ມັນເປັນໄປໄດ້ ເວົ້າສູ່ຟັງ ຂະບວນການຂອງສະມະຖະ ແຕ່ວ່າຄັນຜູ້ໃດເປັນຈັ່ງຊີ້ ກໍບໍ່ຢາກສົນເລື່ອງອື່ນແຫຼະ ຢາກຢູ່ຜູ້ດຽວ ຢາກຫຼິ້ນນັ້ນ ມັນເປັນໄປໄດ້ ເພັ່ງໃຫ້ໄຟມັນດັບກໍໄດ້ ໃຫ້ມັນເປີດກໍໄດ້ ຢ່າວ່າແຕ່ໄຟເລີຍ ຮອດປະຕູ ມັນກໍສາມາດທຳໄດ້ ຖ້າເຮົາມີວະສີ ມີອຳນາດເໜືອສິ່ງ ເຮັດໄດ້ ມັນບໍ່ແມ່ນເລື່ອງແປກ ເກັ່ງເຂົ້າໄປກວ່າຫັ້ນອີກ ເຮັດໃຫ້ເປັນໂຕນ້ອຍໆກໍໄດ້ ເຮັດໃຫ້ເປັນໂຕໃຫຍ່ໆກໍໄດ້ ຖາມວ່າໂຕເຮົາໃຫຍ່ ມັນບໍ່ໃຫຍ່ດອກ ມັນກໍສ່ຳເກົ່າຫັ້ນແຫຼະ ແຕ່ຄວາມຮູ້ສຶກຂອງຈິດມັນມີອຳນາດ ເຮັດໃຫ້ເປັນຕົວນ້ອຍໆ ສ່ຳແມງວັນນີ້ກໍໄດ້ ນ້ອຍລົງໄປຮອດສ່ຳໝັດສ່ຳເມັນກໍເຮັດໄດ້ຫັ້ນນະ ຫຼືວ່າເຮັດໃຫ້ເປັນຕົວໃຫຍ່ໆ ຄັບເບິດສາລານີ້ກໍໄດ້. ມັນສາມາດເປັນໄດ້ ຄວາມຮູ້ສຶກຂອງອຳນາດຂອງຈິດຫັ້ນນະ. ແຕ່ໂຕເຮົາມັນກໍສ່ຳເກົ່ານີ້ແຫຼະ ມັນບໍ່ໄດ້ນ້ອຍໄດ້ເລັກດອກ ແຕ່ໂຕໄປມັນຄື ມັນມີອີກໂຕໜຶ່ງທີ່ມັນໄປ ເຂົ້າໃຈບໍ່? ເປັນຈັ່ງ ແລະອີກ ຕໍ່ມາອີກ ເຂົາເຈົ້າກໍເພັ່ງພວກອະສຸພະ ອະສຸພະ 10 ຢ່າງ ເຊິ່ງຊາກສົບ ຕັ້ງແຕ່ສົບ ພົບສົບ ອັນເລີ່ມພອງລົມຂຶ້ນ ຂຶ້ນພອງ ຂຶ້ນຂຽວ ເປັນໜອງຈັ່ງຊີ້ນະ ສົບໜອງໄຫຼ ສົບອາບໄປດ້ວຍເລືອດ ເຫັນບໍ່ ສົບຂາດກັນເປັນທ່ອນຈັ່ງຊີ້ ຖືກສັດກັດກິນ ສົບເຫຼືອແຕ່ກະດູກຈັ່ງຊີ້ ຄືເພັ່ງ ຄືເບິ່ງຂອງບໍ່ງາມຫັ້ນນະ. ໂຕນີ້ເພື່ອຊິໃຫ້ມັນເກີດຄວາມເບື່ອໜ່າຍຄາຍກຳໜັດ. ຜູ້ໃດທີ່ໜັກໄປທາງກາມະລາຄະນີ້ ພິຈາລະນາສິ່ງພວກນີ້ ແຕ່ກີ້ ຊາກສົບອີ່ຫຍັງຕ່າງໆ ກໍວ່າກັນໄປ. ທັງໝົດມີຢູ່ 10 ຢ່າງ ເພິ່ນເອີ້ນວ່າອະສຸພະ 10. ອະ ແປວ່າບໍ່ ສຸພະ ງາມ ບໍ່ງາມ ເພັ່ງຂອງບໍ່ງາມ. ຕ້ອງຮູ້ຈະລິດຂອງເຈົ້າຂອງ ພະເຮົານີ້ ມັນຈັ່ງຊິປະຕິບັດໄປໄດ້. ຈະລິດຂອງຄົນເຮົາມັນມີຫົກຢ່າງ ເຮົາຕ້ອງເຂົ້າໃຈ. ຜູ້ໃດໜັກໄປທາງກາມະລາຄະນັ້ນ ເຄື່ອງໃຊ້ກໍຕ້ອງໄປໃຊ້ຂອງປອນໆ ຂອງເກົ່າໆ ເສົ້າໆ ບໍ່ໃຫ້ໃຊ້ຂອງແບບຫຼູຫຼາ. ເຮົາຮູ້ແລ້ວວ່າເຮົາແພ້ທາງດ້ານກາມະລາຄະ. ດີບໍ່ດີຜູ້ໄປຫາຢູ່ນຳບຸກຄົນປ່າເຂົາພຸ້ນ ຂີ້ຫຼາຍໆພຸ້ນ ພວກນີ້ ພວກກາມະລາຄະແຮງເດີ ມັນວ່າເທິງພຸ້ນ ຢູ່ຕະເປີະຕະເປີນ ເໝາະດີພວກນີ້ນະ. ຢ່າໄປເດ້ ໝ່ອງສິ່ງງາມໆ ສວຍໆ ນີ້ ຫູຕິ່ງວ່າແມ່ນອັນເຕີບໄກໂລດແຫຼະ ແຮງເພີ່ມກິເລດ ແຮງມັກສວຍມັກງາມ ແຮງບໍ່ໄດ້ ຕ້ອງໃຊ້ປອນໆ ທຳມະດາ ເຫັນບໍ່? ແຕ່ຜູ້ໃດມີໂທສະກໍເຊັ່ນກັນ ໂທສະຈະລິດ ໂກດເພິ່ນນີ້ ມັກງາມເດ້ເພິ່ນນີ້ນະ ມັກງາມ ມັກໃຫ້ຄົນເອົາໃຈເພິ່ນນີ້ນະ. ເພິ່ນຫາກບໍ່ມັກເອົາໃຈໝູ່ເດ້ເພິ່ນນະ ຂວາງຄືຫຍັງນີ້ ພວກໂທສະຈະລິດຫັ້ນ ຢາກໃຫ້ແຕ່ໝູ່ເອົາໃຈ. ເພິ່ນຈັ່ງຢູ່ໄດ້ ຢູ່ໃນສະຖານທີ່ບໍ່ມີຄົນຂັດຂວາງອີ່ຫຍັງຕ່າງໆ ໃຫ້ພວກນີ້ເປັນຈັ່ງຊັ້ນ. ລາງຄົນເອົາຄົນຄືກັນ ຈັ່ງຢູ່ນຳກັນໄດ້ ບ້າ ບັກໂກດໂຕໂກດ ມັນຊິຢູ່ນຳກັນໄດ້ບໍ່? ມັນຊິກິນຫົວກັນຫັ້ນຕິ. ແມ່ນແຕ່ວ່າ ມັນຈະເປັນຈັ່ງຊັ້ນ. ຫັ້ນຈະລິດ ຫັ້ນຈະລິດ. ແຕ່ພວກໜຶ່ງໂມຫະຈະລິດ ໂມຫະຄືຄວາມຫຼົງ. ພວກນັ້ນຕ້ອງຢູ່ໃນທີ່ທີ່ມີແສງສະຫວ່າງ ໂລ່ງໆ ພວກໂມຫະໃສ່ຊຸດຂາວ ເພາະຊິມີແສງສະຫວ່າງໂລ່ງແດ່. ໄປຢູ່ມືດແຮ່ງຕາຍຕື່ມ ພວກໂມຫະມັນຫຼົງຢູ່ແລ້ວນະ. ອີກພວກໜຶ່ງພວກສັດທາຈະລິດ ພວກໜຶ່ງໂງ່ເດ້ ສັດທາຫຼາຍໆຫັ້ນ. ພວກສັດທາຈະລິດນັ້ນຕ້ອງໄປຢູ່ນຳຄົນທີ່ມີຫຼັກການ ວິຊາການທີ່ຕົງເປະ ມີຫຼັກການ ມີລະບຽບຈັດ. ຄັນຊັ້ນໂງ່ເດ້ ເພາະມັນເຊື່ອງ່າຍເດ້ ພວກມັນສັດທາຈະລິດ ເຂົ້າໃຈບໍ່? ມົວເລີຍແຫຼະບາດ ມັນເປັນຈັ່ງຊັ້ນ. ສັດທາມັນເຮັດໄດ້ທຸກຢ່າງ ແມ້ແຕ່ເລື່ອງຄວາມຜິດຕົວນັ້ນກໍຊ່າງ ມັນສັດທາ ສັດທາມົວ ມັນບໍ່ມີລະບຽບ ບໍ່ມີວິຊາການ ເຫັນບໍ່? ແລ້ວກະທີ່ປອດໄພທີ່ສຸດ ກະຄືພຸດທິຈະລິດ. ພຸດທິຈະລິດເຂົາຢູ່ໄດ້ທຸກສະຖານະການ ເພາະເຂົາມີປັນຍາ ເຂົາສາມາດພລິກວິກິດໄປໃຫ້ເປັນໂອກາດໄດ້. ເຂົາບໍ່ເຊື່ອງ່າຍໆ ພວກນີ້ ເຂົາຊິມີປັນຍາຂອງເຂົາ ແລະກະປອດໄພພວກນັ້ນນີ້. ແຕ່ວ່າເຮົາຕ້ອງເຂົ້າໃຈຈະລິດຂອງເຮົາດ້ວຍໃນການປະຕິບັດ. ຕໍ່ມາກະອະນຸສະຕິ 10 ໂຕນີ້ຊິປຸກເລົ້າສະຕິປັນຍາເຮົາ ສັດທາຂອງເຮົາໃຫ້ມັນເພີ່ມຂຶ້ນ. ກຳມະຖານໝວດນີ້ນະ ມີຫຍັງ? ມີແຫຼະ ພຸດທານຸສະຕິ ທຳມານຸສະຕິ ສັງຄານຸສະຕິ ຈາຄານຸສະຕິ ເທວະຕານຸສະຕິ ແລ້ວກະມີອານາປານະສະຕິ ກາຍະຄະຕາສະຕິ ມໍລະນະສະຕິ ອຸປະສະມານຸສະຕິ. ໃນໝວດນີ້ຊິປຸກເລົ້າສັດທາ ສະຕິປັນຍາ ນ້ອມຕາມລະລຶກເຖິງຄຸນພະພຸດ ພະທຳ ພະສົງ ຢູ່ເນືອງໆ. ໂອ້ ຍາມມື້ເຊົ້າຫັ້ນໂຕດີ ໂຕໄຫວ້ພະ ຢ່າຂີ້ຄ້ານ. ມັນເປັນຄຳສອນເລີຍ ພະພຸດທະເຈົ້າສອນເນັ້ນເລື່ອງຂັນຫ້າເລີຍແຫຼະຫັ້ນນະ ຍາມມື້ເຊົ້າຫັ້ນນະ. ເຮົາຢ່າຂີ້ຄ້ານນະ ຄົນໄຫວ້ພະນົບມືພີ້ ນົບໄກສອນເຈົ້າຂອງພີ້ ໂອ້ຍ ເຄົາລົບຜີບ້າບໍ່ ຊິໄປເຮັດແນວນັ້ນ. ສັດທາມັນບໍ່ໄດ້ເປັນຈັ່ງຊັ້ນເດ້. ເຮົານ້ອມໄປເລີຍ ນ້ອມຈິດໄປ ເອົາໜັງສືຍົກມາເບິ່ງໂລດ ໜັງສືນະ ເບິ່ງໃຫ້ມັນທຸກໂຕເລີຍ ຈິດມັນຊິນ້ອມໄປ ມັນເອີບອີ່ມ ມາຮອດໂຕຫັ້ນແຫຼະ. ອຸປາທານຂັນທັງຫ້າເປັນຕົວທຸກສະເດີດເລີຍແຫຼະຫັ້ນບາດນີ້. ຮູປັງອະນິດຈັງ ຮູບບໍ່ທ່ຽງ, ເວທະນາອະນິດຈາ ເວທະນາບໍ່ທ່ຽງ, ຮູປັງອະນັດຕາ ຮູບບໍ່ແມ່ນຕົວຕົນ. ສະຫຼຸບແລ້ວ ອຸປາທານຂັນທັງຫ້າເປັນຕົວທຸກ ເພິ່ນວ່າ ທຸກໂຂ ຕິນນາ ເປັນຜູ້ຖືກຄວາມທຸກຢ່າງເອົາແລ້ວ, ທຸກຂະປະລິຕາ ເປັນຜູ້ມີຄວາມທຸກເປັນເບື້ອງໜ້າ. ມັນເວົ້າແຕ່ເລື່ອງທຸກ ແລະ ຕອກຢ້ຳຢູ່ໃນຫັ້ນ ຂັນຫ້ານີ້ ເຫັນບໍ່? ນັ້ນແຫຼະ ຈັ່ງວ່າຕາມລະລຶກເຖິງຄຸນພະພຸດ ຄຸນພະທຳ ຄຸນພະສົງຢູ່ເນືອງໆ ເປັນຄຳສອນ ແລະກະຄຳສັນເສີນໃນຫັ້ນນະ ມັນຊິປຸກເລົ້າສັດທາເຮົາໃຫ້ເກີດຂຶ້ນ ໃຫ້ເກີດສະຕິປັນຍາ. ຫຼັງຈາກຫັ້ນກໍເວົ້າເລື່ອງການໃຫ້ທານ ຈາຄານຸສະຕິຫັ້ນ ເຮົາຈາຄາຢູ່ ມີຕາຍແຕ່ຈາຄຸບບາດນີ້ ຈາຄານຸສະຕິ ຈາຄະຄືເສຍສະຫຼະ ໂດຍສະເພາະພະເຮົານີ້ແຫຼະ ສ່ວນຫຼາຍພະເຮົາເຄີຍແຕ່ໄດ້ ບໍ່ເຄີຍໃຫ້ ເຄີຍແຕ່ໄປໂຍມໃຫ້ໄດ້ຊອງໄດ້ຫຍັງມາກໍເອົາແລ້ວບາດນີ້ ເຮົາບໍ່ເຄີຍໃຫ້ເດ້ຊະ. ມັນເປັນຈັ່ງຊັ້ນ ຍົກເວັ້ນວ່າພວກເພິ່ນເຄີຍເປັນເຈົ້າອາວາດ ເຄີຍເປັນຜູ້ບໍລິຫານ ນີ້ຄືຍາທ່ານເພິ່ນເຄີຍໃຫ້ ເຄີຍເສຍສະຫຼະ ຄືເພິ່ນທຳນີ້ເພິ່ນໃຫ້ນະ ຄືພວກພະອາຈານທຳເພື່ອໃຫ້ ບໍ່ແມ່ນເພື່ອເອົາ ແຕ່ວ່າທີ່ໄດ້ມາຫັ້ນ ມັນເປັນອານິສົງຈາກການປະພຶດຊອບຊື່ໆ ເປັນລາງວັນຊື່ໆດອກ. ຄັນຢາກເອົາ ຊິມາເຮັດຫຍັງນີ້ ກໍໄປຫາເອົາໂລດແຫຼະ ຍ້ອນວ່າຢາກໃຫ້ ເພື່ອຫຍັງ? ເພື່ອຄົນອື່ນ. ຄືຍາທ່ານເພິ່ນນີ້ຢູ່ຜູ້ດຽວ ມັນກໍສະບາຍມາກແລ້ວຫັ້ນນະ ບໍ່ຕ້ອງເຮັດອີ່ຫຍັງເລີຍຫັ້ນນະ ແຕ່ເປັນຫຍັງຄືເຮັດ? ເພື່ອໃຫ້ ໃຫ້ຄວາມສະດວກຄວາມສະບາຍແກ່ຄົນອື່ນດ້ວຍ ເຂົ້າໃຈບໍ່? ນີ້ແຫຼະ ອາຫານຫວານຄາວຫາມາຫຼໍ່ລ້ຽງກັນ ບາດນີ້ເຮົາບໍ່ເຄີຍເປັນຜູ້ປົກຄອງ ເຮົາຮູ້ຈັກໃຫ້ບໍ່ບາດນີ້? ນີ້ແຫຼະອາຈານ ແຕ່ວ່າຖ້າເຮົາຮູ້ຈັກໃຫ້ ມັນຊິສະບາຍເລີຍ. ອາຈານໄປເຫັນພະເພິ່ນມາໜ້າພັນສາເຕັມ ຍາທ່ານເຈົ້າອາວາດເພິ່ນຄິດຈັ່ງໃດບາດນີ້? ມັນຕ້ອງມອງໄປເບິດທຸກດ້ານໃນການເປັນ ການຢູ່ ການກິນ ການຂັບ ການຖ່າຍ ທຸກສິ່ງຢ່າງຫັ້ນນະ ພາລະໜັກໜ່ວງເດ້. ແຕ່ຖ້າພະເຮົາຮູ້ຈັກໃຫ້ ສະບາຍເລີຍ ບໍ່ແມ່ນວ່າເຂົ້າຂ້າງຕົວເອງເດ້. ພະອາຈານເຄີຍໄປປະຕິບັດ ໄປເຫັນ ໂອ້ ເຈົ້າອາວາດເພິ່ນ ຢ່າງໜ້ອຍເຮົາກໍຊິກຸ້ມຕົວເອງ ຈະບໍ່ໃຫ້ເພິ່ນເດືອດຮ້ອນ ເຮົາມາອາໄສເພິ່ນ. ບາງເທື່ອອາຈານຖວາຍເພິ່ນເປັນໝື່ນພຸ້ນໃດ ໄປແຕ່ລະບ່ອນ ເຮົາຊິກຸ້ມເຮົານີ້ແຫຼະ ເຮົາຊິບໍ່ໃຫ້ເພິ່ນເດືອດຮ້ອນ ເຂົ້າໃຈບໍ່? ອັນນີ້ສົມມຸດພະເພິ່ນມານີ້ 200 ຄິດເບິ່ງວ່າເຮົາກິນມື້ໜຶ່ງເທົ່າໃດ ເຮົາຄິດຈັ່ງຊີ້ນະ ເພື່ອເຮົາເອງ ບໍ່ແມ່ນເພື່ອຄົນອື່ນ. ເພິ່ນກໍສະບາຍ ເຮົາກໍສະບາຍດ້ວຍ ປະຕິບັດຮ່ວມກັນ ເພາະເຮົາມາຊຳລະເດ້ ເຫັນບໍ່? ບໍ່ໜ້ອຍເລີຍເດ້ ແຕ່ເພິ່ນກໍເຮັດໄດ້ ເຖິງວ່າໃຜບໍ່ຊ່ອຍ ເພິ່ນກໍມີບາລະມີຂອງເພິ່ນຫັ້ນນະ. ຄືພະອາຈານເຮັດງານຜ່ານໄປ ກໍດ້ວຍຜົນບຸນທີ່ສັ່ງສົມມາ ພາກັນເຮັດມາຕະຫຼອດໆ ຈົນມາຮອດປີນີ້ປຶບ ເບິດ 10 ມື້ບໍ່ໄດ້ເສຍເງິນຈັກກີບ ອາຈານ. ເປັນຈັ່ງໃດລະ? ເຈົ້າພາບເໝົາເບິດ ຈົນບໍ່ໄດ້ສັນຮອດຢູ່ວັດ ແມ່ຄົວຈົນຕົກງານພຸ້ນ ເຫັນບໍ່? ກໍຍ້ອນເຮົາພັດທະນາບໍ່ໄດ້ຢູ່ເກົ່າໃດ ອາຈານຊິພັດທະນາທຸກປີ. ປີນີ້ມັນບົກຜ່ອງຫຍັງ? ບົກຜ່ອງແມ່ຄົວ ຂ້ອຍຈັດການແມ່ຄົວໂລດ. ແມ່ຄົວຢ່າໃຫ້ມັນຫຼາຍເດີ. ແມ່ຄົວນະ ໂອ້ຍ ໄປບາງບ້ານ ຜູ້ມາປະຕິບັດ 30 ແມ່ຄົວ 70 ພຸ້ນ ຜົວແມ່ຄົວ ລູກແມ່ຄົວ ບາດມຶງເອົາ ບາດມັນໄປເບິດຢູ່ຫັ້ນແຫຼະອາຫານ. ອາຈານເອົາ 10 ຄົນພໍ ເອົາຜູ້ດຽວເປັນຜູ້ສັ່ງການຢູ່ຫັ້ນ ມັນຫຼາຍນາຍ ມັນບໍ່ດີດອກ. ຈົບງ່າຍໆເລີຍ ເຂົ້າມາພຸ້ນ ໄລ່ເຂົ້າໄປປະຕິບັດພຸ້ນ ພໍແລ້ວ ເອົາຊ່ຳນັ້ນກໍພໍແລ້ວ. ມັນບໍ່ໄດ້ເຮັດອີ່ຫຍັງດອກ ມັນຊິຢຽບຕີນກັນຊື່ໆ ດີບໍ່ດີແມ່ຄົວຕາຂຽວໃສ່ກັນບາດ ມັນເປັນຈັ່ງຊັ້ນ. ນີ້ຄືອາຈານປັບຕະຫຼອດ ປັບທຸກຢ່າງ ບໍ່ແມ່ນແຕ່ເລື່ອງປະຕິບັດນີ້ ເຂົ້າໃຈບໍ່? ໃຫ້ມັນລົງໂຕ ເພິ່ນເອີ້ນວ່າປະຕິຮູບ ເຮັດໃຫ້ມັນເໝາະສົມ ມັນຈຶ່ງດີຂຶ້ນໄດ໋. ບໍ່ເອົາໃຈຄົນເດ້ອາຈານ ເອົາຄວາມເປັນທຳ ໃຫ້ມັນດີຂຶ້ນ ພັດທະນາຂຶ້ນ. ບາດທັງພະບໍ່ໄດ້ເລື່ອງ ຈັດການພະບາດນະ ປັບໃໝ່. ພະຕື່ນສວຍໆ ລຽກເຂົ້າມາບາດ ມັນເປັນຈັ່ງໃດ ມັນຄືບໍ່ຢາກຕື່ນ? ອາຈານກຳບໍ່ຕື່ນ ຟາດຫົວອາຈານກຳບາດນີ້ ບໍ່ໃຫ້ໄດ້ໄປນຳອາຈານນະ. ເປັນຫຍັງແລະ ເຮົາຢາກໃຫ້ດີນັ້ນນະ ເຮົາເອງເຮົາກໍມານັ່ງປຸກນັ່ງປົກຢູ່ຕະຫຼອດ ກິນເຂົ້າເທື່ອດຽວຄືກັນຫັ້ນນະ ເຂົ້າໃຈບໍ່? ຫັ້ນເດ ຄັນຊັ້ນບໍ່ຢາກຝຶກຊິມາເຮັດຫຍັງຫັ້ນນະ? ບໍ່ເອົາເດ້ ອັນໄປນຳກັນມາບອກວັດ ບໍ່ໄດ້ເລີຍ ນິມົນກັບໂລດພະອາຈານ. ໂທລະສັບກໍຍຶດໄວ້ເບິດ ບໍ່ຕ້ອງໃຊ້ ມັນຍາກນຳໂທລະສັບຫັ້ນແຫຼະ ຫັ້ນນະ. ເພາະວ່າເຮົາມາປະຕິບັດ ມາຝຶກຕົນຫັ້ນນະ ບໍ່ໄດ້ມາຕາມໃຈກິເລດ ເຂົ້າໃຈບໍ່? ຄັນມັນດີແລ້ວຊິມາຝຶກເຮັດຫຍັງຊັ້ນ? ມັນກໍຍ້ອນມັນບໍ່ດີຫັ້ນ ຈັ່ງມາຝຶກ ອາໄສບາລະມີພໍ່ແມ່ຄູບາອາຈານ ເຂົ້າໃຈບໍ່? ເຮົາກໍມາເປັນກັນລະຍານະມິດໃຫ້ກັນຫັ້ນເດ້ນະ ໂຕໃດພໍຊ່ອຍກັນໄດ້ກໍຊ່ອຍ. ນີ້ກໍທ່ຽວມາ ຍ້ອນວ່າເຄີຍຮ່ວມກັນ ມື້ຄືນມາເທດໃຫ້ກັບ ມື້ນີ້ກໍເທດກໍຊິກັບ ມື້ອື່ນກໍຊິໄປກິດນິມົນ ແລະຕອນແລງມື້ອື່ນກໍຊິໄປເທດຢູ່ສາລະວັນພຸ້ນ ຈະບໍ່ໄດ້ຢູ່ຫັ້ນນະ. ເອົ້າ ພວມເຮົາຍັງໄປໄດ້ ທຳໄດ້ ຈັກໜ່ອຍເຮົາກໍໄປບໍ່ໄດ້ແລ້ວ ຊິໄດ້ນອນ ມັນກໍຊິຫຍຸ້ງຢູ່ຫັ້ນນະ. ເອົ້າ ເວົ້າເລື່ອງຈາຄານຸສະຕິເນາະ ຄືຄວາມເສຍສະຫຼະ ສະຫຼັດອອກເຊິ່ງອາລົມ ແມ້ແຕ່ອາລົມທີ່ມັນບໍ່ດີທຸກສິ່ງທຸກຢ່າງ ຄວາມໂລບ ຄວາມໂກດ ຄວາມຫຼົງ ສະຫຼັດຖົ່ມດິນຄືນ້ຳລາຍນີ້ ມັນບໍ່ແມ່ນຈາຄຸບເດ້ຫັ້ນ ມີແຕ່ຢາກໄດ້ ດີບໍ່ດີໄປເຮັດດີ ຢາກໃຫ້ເຂົາຍ້ອງຫົວເພິ່ນອີກ. ໂອ້ຍ ເຂົາຮັກເຂົາກໍຊົມ ເຂົາເບິດອາລົມເຂົາກໍດ່າຫົວເຈົ້າແຫຼະ ມັນຊິແປກອີ່ຫຍັງ? ພະພຸດທະເຈົ້າເຂົາຍັງດ່າ. ເຮົາລະໄປຄິດ ສ່ວນຫຼາຍກໍໄປຄິດເຮັດນັ້ນເຮັດນີ້ ຊິເຮັດດີກໍຢ້ານເຂົາວ່າ. ເຮົາບໍ່ໄດ້ດີເພາະຄົນຍ້ອງດອກ ເຮົາບໍ່ໄດ້ຊົ່ວເພາະຄົນຕິ ເຮົາຍ່ອມຊົ່ວໂດຍຕົວເຮົາເອງ ເຮົາຍ່ອມດີໂດຍຕົວເຮົາເອງ ເພາະເຮົາປະພຶດດີ. ນັ້ນ ຄິດຈັ່ງຊີ້ ມັນສະບາຍຫັ້ນນະ. ຄືວ່າອາຈານບໍ່ເດ້ ເຂົາຈະເວົ້າກໍຊ່າງເຂົາແຫຼະ ເຮົາບໍ່ໂກດເຂົາດອກ ເລື່ອງຂອງເຂົາ ເຂົາມີປາກ ແລ້ວແຕ່ເຂົາຊິມອງ ເຂົາຄິດໄດ້ສ່ຳໃດ ເຂົາກໍເວົ້າໄດ້ສ່ຳນັ້ນຫັ້ນແຫຼະ. ບໍ່ສົນ ຂອບໃຈຊ້ຳ ຄັນເຂົາມາຕິ ຂອບໃຈ ເພາະຫຍັງ? ຊິໄດ້ເບິ່ງ ເພາະເຮົາບໍ່ເຫັນ ບາງສິ່ງເຮົາບໍ່ເຫັນຈຸດບົກຜ່ອງຂອງເຮົາ ແຕ່ຄົນອື່ນເຂົາອາດຊິເຫັນ. ຖ້າເຂົາເວົ້າບໍ່ແມ່ນກໍປ່ອຍຜ່ານໄປເລີຍ ຖ້າເວົ້າແມ່ນເຮົາຕ້ອງປ່ຽນໃນສິ່ງທີ່ເຮົາທຳ ມັນຈັ່ງຊິໄດ້ດີ. ຢ່າສູ່ເອົາແບບນ້ຳເຕັມແກ້ວ ເຂົ້າໃຈບໍ່? ເຮົາຕ້ອງພ້ອມຊິພັດທະນາຢູ່ຕະຫຼອດ ຫັ້ນເດ. ກິເລດມັນບໍ່ໃຫ້ໂອກາດເຮົາດອກ ເຂົ້າໃຈບໍ່? ນີ້ເຮົາໄປຝຶກ ການໃຫ້ທານກໍເອົາຜົນທານນະມາເປັນບໍລິວານແວດລ້ອມຈິດ ຈິດຂອງເຮົາມັນກໍຊິເຫັນແຕ່ສິ່ງທີ່ດີໆຫັ້ນນະ. ຄົນນີ້ກໍ ອາຈານສັງເກດເບິ່ງ ສ່ວນຫຼາຍໄປຫາມອງເອົາແຕ່ສິ່ງທີ່ບໍ່ດີ. ເອ ຕາມັນຕັ້ງບໍ່ເປັນຕາເລື່ອງອີ່ຫຼີພວກນີ້ ໃນກຸ່ມປະຕິບັດທຳນີ້ນະ ແນວບໍ່ດີໜ້ອຍໜຶ່ງເຫັນແລ້ວ ອັນແນວດີໆບັກຫຼາຍໆພັດບໍ່ເຫັນ ຕາມັນຄືທົ່ວຕາຍມັນແທ້. ນີ້ຄືຍາທ່ານແກ້ວອຸດອນ ຈຸດດີບໍ່ໄດ້ໜ້ອຍເດ້ນີ້. ຄັນວ່າມັນບໍ່ ສົມມຸດວ່າເພິ່ນດີ 10 ຢ່າງ ເພິ່ນບໍ່ດີຢ່າງໜຶ່ງ ຫຼືວ່າເພິ່ນບໍ່ດີ 10 ຢ່າງ ເພິ່ນດີຢ່າງໜຶ່ງ ເອົາໂຕດີຫັ້ນ ໂຕບໍ່ດີຢ່າສູ່ເອົາ ມັນບໍ່ເປັນປະໂຫຍດດອກ. ນັ້ນ ຄັນມອງຈັ່ງຊີ້ນີ້ ເຮົາຊິມີທຳ ເຂົ້າໃຈບໍ່? ສ່ວນຫຼາຍເຮົາ ໂອ້ຍ ຈັ່ງວ່າມາເຫັນແລ້ວ ໂອ້ ມັນປະຕິບັດທຳຜິດ ອັນນີ້ເຂົ້າໃຈທຳມະຜິດເລີຍ ມັນຮູ້ເລີຍໄປ ເຂົ້າໃຈ ມອງເອົາແຕ່ຈຸດທີ່ດີ. ເທວະຕານຸສະຕິ ຕາມລະລຶກເຖິງຄຸນຂອງເທວະດາຢູ່ເນືອງໆ. ຈິງໆແລ້ວຄວນຈະມາຮູ້ວ່າ ຕາມລະລຶກເຖິງຄຸນນະທຳຂອງຄົນທີ່ເຮັດໃຫ້ຄົນເປັນເທວະດາ ມັນຊິສຳຄັນ ຊິມີປະໂຫຍດກວ່າ. ເຮັດແນວໃດຊິເປັນເທວະດາ? ມັນມີທຳຈັກຂໍ້ເທວະດາຫັ້ນນະ. ເອົາທຳຂອງເທວະດາມາໃສ່ໃຈເຮົານີ້ ເຮົາກໍເປັນເທວະດາໂລດແຫຼະ. ມີຫິລິ ມີໂອດຕັບປະຫັ້ນເດ້ ເຫັນບໍ່? ຫິລິຄືຄວາມລະອາຍ. ຕາຍ ຄັນຊິເຮັດບໍ່ດີ ຄັນຊິຄິດບໍ່ດີນະ ອາຍສຽວວາບເຂົ້າຮອດຕັບຮອດໄຕພຸ້ນ ມັນຊິທຳຊົ່ວໄດ້ຈັ່ງໃດລະ? ອັນນີ້ລາງເທື່ອກໍບໍ່ພໍໃຈ ກໍຫາເວົ້າຂວັນຄົນ ຊິມີເລື່ອງອີ່ຫຍັງເດ້? ບໍ່ລະອາຍບໍ່ເວົ້າຂວັນເຂົາ? ມັນເປັນ ແມ່ຂາວກໍຄືກັນ ພະກໍຄືກັນ ເຂົ້າໃຈບໍ່? ໂອ້ຍ ໜ້ານີ້ໄປເວົ້າຂວັນເຂົາ ເວົ້າຕົວເອງຫັ້ນ ເບິ່ງຕົວເອງຫັ້ນ. ປະຕິບັດທຳເພິ່ນໃຫ້ເບິ່ງເຈົ້າຂອງ ເຂົ້າໃຈບໍ່? ໃຫ້ບໍ່? ຫັ້ນ ຄັນຊິຄິດບໍ່ດີ ທຳບໍ່ດີ ໜ້າອາຍເດ້. ຄົນບໍ່ເຫັນ ເທວະດາກໍເຫັນ. ເຮົານີ້ແຫຼະເປັນຄົນຜູ້ໜຶ່ງກໍເຫັນຢູ່ ເຮົາເຮັດຫຍັງ ເຮົາຄິດຫຍັງ ເຮົາທຳຫຍັງ ນະ ເຫັນບໍ່? ມັນກະທຳບາບບໍ່ໄດ້ ເທວະດາ ມີຫິລິ ມີໂອດຕັບປະດ້ວຍ ກົວ ກົວຢ້ານ ຢ້ານບາບ ຢ້ານກຳ ຢ້ານໂທດຂອງມັນ. ເປັນເທວະດາແລ້ວເດ້ ຊິຫາແຕ່ທັນຕາຍອີ່ສັງ ໃຫ້ມັນມີທຳຈັ່ງຊີ້ເດ້. ນັ້ນກໍເປັນເທວະດາ. ຢາກເປັນພົມກໍມັນຊິຍາກຊະບໍ? ເຮັດແນວໃດ? ຈະເລີນຊານນະໃຫ້ເກີດ ນັ້ນກໍເປັນພົມໂລດແຫຼະ. ເຂົ້າໄປສູ່ປະຖົມມະຊານໄດ້ກໍ ມັນບໍ່ເສື່ອມກໍໄປເກີດແລ້ວບາດນີ້. ພົມມະປະລິສັດສາ ພົມມະປະໂລຫິຕາ ມະຫາພົມມາ ໄປເກີດພຸ້ນ ຄັນມັນບໍ່ເສື່ອມ. ຢາກໄປສູ່ມັກຜົນນິບພານກໍຕ້ອງລະສັງໂຍດແລ້ວບາດນີ້. ຢາກເປັນພະອະລິຍະເຈົ້າ ພະໂສດາບັນ ກໍຕ້ອງລະສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ເດັດເບັດເສັດເລີຍ ກໍເປັນອະລິຍະບຸກຄົນ. ແຕ່ມັນສຳຄັນວ່າມັນຊິລະຈັ່ງໃດລະບາດນີ້ ນັ້ນ. ບໍ່ແມ່ນຊິລະໄດ້ດ້ວຍການເວົ້າເດ້. ດ້ວຍການປະຕິບັດ ເອົາຈິດເຂົ້າໄປວັດເລີຍ ສິ່ງພວກນັ້ນ. ບໍ່ແມ່ນຊິດ້ວຍການເວົ້າໄຫຼລິດໆ ມັນລະບໍ່ໄດ້ ແຮ່ງເພີ່ມຊ້ຳອັນນັ້ນນະ. ຊັ້ນເດ້. ຢາກເປັນພະສະກິທາກໍທຳລາຍຊຸມນີ້ໃຫ້ມັນອ່ອນລົງ. ສັກກາຍະທິດຖິ ວິຈິກິດສາຈົບ ມາໃສ່ສີລະພັດຕະປະລາມາດ ມາໃສ່ກາມ ອັນປະຕິຄະກາມະລາຄະໃຫ້ເບົາບາງ ກໍເປັນສະກິທາຄາມີໄດ້. ຖ້າຢາກເຂົ້າເຖິງອະນາຄາມີ ກໍຕ້ອງລະສັງໂຍດເບື້ອງຕ່ຳໃຫ້ຂາດ ໂອລຳພະກິຍະສັງໂຍດ ຈົບ. ເຫຼືອແຕ່ເບື້ອງສູງຫ້າຢ່າງ. ຖ້າຢາກເປັນພະອະລະຫັນ ລະໃຫ້ມັນເບິດສັງໂຍດທັງ 10 ມັນເປັນພະອະລະຫັນ. ຫັ້ນເດ້ ເວົ້າເລື່ອງການລະ ບໍ່ແມ່ນເວົ້າເລື່ອງການເອົາເຂົ້າມາໄດ້. ຕໍ່ມາອີກ ໂອ້ ເວົ້າໄປຫຼາຍກໍແຮ່ງຫຼາຍເນາະ ອາລົມຂອງມັນ. ອັນນີ້ເວົ້າອາລົມຂອງສະມະຖະ ວິທີຜູກຈິດ ວ່າຊິເປັນອານາປານະສະຕິ ຄືເບິ່ງລົມຫາຍໃຈເຂົ້າອອກ ແລ້ວກະມໍລະນະສະຕິ ກະຕາມລະລຶກເຖິງຄວາມຕາຍຫັ້ນແຫຼະ. ຄິດໃສ່ມັນດູ ຫາຍໃຈເຂົ້າ ມັນບໍ່ອອກກະຕາຍ ຫາຍໃຈອອກບໍ່ເຂົ້າກະຕາຍ ນັ່ງຢູ່ກະຕາຍ ກິນຢູ່ກະຕາຍ ບໍ່ໄຂ້ກະຕາຍ. ຄິດແຕ່ເລື່ອງຄວາມຕາຍນີ້ ໃຫ້ມັນໃຫຍ່ຂຶ້ນ ໃຫຍ່ຂຶ້ນພຸ້ນບາດ. ໂຢ ມັນຊິຢາກໄດ້ຫຍັງແຫຼະບາດນີ້ ເຫັນບໍ່? ອັນນີ້ຕາມລະລຶກເຖິງຄວາມ ມໍລະນະສະຕິຢູ່ເນືອງໆ ແຕ່ໃຫ້ເຮົາເຮັດຈົນມັນຕິດພຸ້ນໃດ໋. ນະ ມັນກໍສາມາດເຮັດໃຫ້ຈິດມັນເກີດສະຫຼົດສັງເວດ ເກີດຄວາມສະຫງົບ ເປັນສະມາທິໄດ້. ນີ້ ພິຈາລະນາກາຍຄືກັນ. ກາຍຂອງເຮົາມັນມີອີ່ຫຍັງແດ່? ມັນກໍພຽງເປັນທາດທຳມະຊາດຊື່ໆ ມັນກໍບໍ່ແມ່ນບຸກຄົນຕົວຕົນອີ່ຫຍັງຫັ້ນນະ. ກໍຕາມລະລຶກເຖິງຄວາມສະຫງົບ ເພິ່ນເອີ້ນອຸປະສະມະ ຕາມລະລຶກເຖິງພະນິບພານ ຄືຄວາມສະຫງົບຫັ້ນແຫຼະ. ອັນນີ້ກໍສະຫງົບ ນີ້ກໍສະຫງົບ ນີ້ກໍສະຫງົບ ດິ່ງໆເຂົ້າໄປ. ອັນນີ້ກຳມະຖານໝວດນີ້ຊິປຸກເລົ້າສັດທາ ແລ້ວກໍກໍ່ໃຫ້ເກີດສະຕິປັນຍາ ເກີດສະຕິ. ແລ້ວກໍມີອີກໝວດພົມວິຫານສີ່ ຄືເມດຕາ ກະລຸນາ ມຸທິຕາ ອຸເບກຂາ. ເມດຕາ ກະລຸນາ ມຸທິຕາ ຮັກສາຄົນ, ອຸເບກຂາ ຮັກສາທຳ. ສ່ວນຫຼາຍເຮົາໃຊ້ພົມວິຫານບໍ່ຄົບສີ່ ເຮົາກໍຍັງທຸກຢູ່. ເມດຕາ ຄືຄວາມຮັກ ຢາກໃຫ້ຄົນ ປາດຖະໜາໃຫ້ເຂົານີ້ມີຄວາມສຸກ. ກະລຸນາ ຄືຄວາມສົງສານ ຢາກໃຫ້ເຂົາພົ້ນທຸກ. ມຸທິຕາ ດີໃຈຖ້າເຂົາໄດ້ດີ, ຖ້າເຂົາບໍ່ດີເດ້ບາດນີ້ ທຸກ ເພາະວ່າເຮົາຂາດອຸເບກຂາ. ເຮົາຕ້ອງວາງອຸເບກຂາເຂົາ ມັນເປັນວິບາກກຳເຂົາເນາະ ມັນກໍເລື່ອງຂອງເຂົາ ຈົບ. ມັນກໍບໍ່ທຸກ ທຳມະກໍບໍ່ຫາຍໄປຈາກໃຈເຮົາ. ທີນີ້ຕໍ່ມາອີກໝວດໜຶ່ງກໍໝວດຊານ ຮູບພະຊານ ຊານທີ່ບໍ່ມີຮູບ ວ່າຊັ້ນເຖາະ ອະຮູບພະຊານ. ພີ້ແຫຼະ ອາກາສານັນຈາຍະຕະນະ ວິນຍານັນຈາຍະຕະນະ ອາກິນຈັນຍາຍະຕະນະ ເນວະສັນຍານາສັນຍາ ອັນນີ້ກໍເປັນກຳມະຖານອີກໝວດໜຶ່ງ ໝວດທີ່ບໍ່ມີຮູບ ຄືເອົາສິ່ງທີ່ບໍ່ມີຮູບ ອະຮູບຫັ້ນ ມາເປັນອາລົມຂອງฌານ. ອີກໝວດໜຶ່ງກໍເວົ້າເລື່ອງອາຫາລະປະຕິກູນສັນຍາ ເວົ້າເລື່ອງອາຫານທີ່ເຮົາກິນເຂົ້າໄປເປັນຂອງປະຕິກູນໂສໂຄກ. ແລ້ວກໍເວົ້າຈະຕຸທາດວາວະທານ ຄືທາດສີ່ຢ່າງໃນກາຍຂອງເຮົາ ດິນ ນ້ຳ ໄຟ ລົມ ອາໂປ ເຕໂຊ ວາໂຍ ປະຖະວິງ. ອັນນີ້ເປັນອາລົມຂອງສະມະຖະ. ເອົາຕົວໃດກໍໄດ້ທີ່ມັນເໝາະກັບເຮົາ ແຕ່ວ່າບໍ່ກ່ຽວກັບການເຂົ້າໄປທຳລາຍກິເລດ ພຽງຕັ້ງແຕ່ໃຫ້ເປັນວິຫາລະທຳ ໃຫ້ຈິດຕັ້ງໝັ້ນເປັນສະມາທິ ຈັ່ງໄປຕໍ່ຍອດ. ເພິ່ນເອີ້ນວ່າການຈະເລີນສະມະຖະກຳມະຖານນີ້ ມັນຊິໄດ້ฌານ ທີແລກຕັ້ງແຕ່ປະຖົມມະฌານ ທຸຕິຍະฌານ ຕະຕິຍະฌານ ຈະຕຸດຖະฌານ ແລ້ວກໍເຂົ້າສູ່ອະຮູບະฌານທັງສີ່ ລວມກັນແລ້ວເປັນແປດ ເພິ່ນເອີ້ນວ່າສະມາບັດ. ອັນນີ້ອົງສົມເດັດພະສຳມາສຳພຸດທະເຈົ້າເຮົາ ເພິ່ນໄປຝຶກນຳອາລະລະດາບົດມາແລ້ວ ຈົນໄດ້ສະມາບັດເຈັດ ແລ້ວກໍໄປຕໍ່ກັບໂອທະກະດາບົດ ດາມະຄົດອີກ ຕົວທີແປດ ເພິ່ນເອີ້ນວ່າສະມາບັດແປດ. ສະມາບັດແປດຄືຫຍັງ? ສົມບັດຂອງການເພັ່ງ ເພັ່ງທີ່ສຳເລັດ ເພັ່ງຈົນເຂົ້າໄປແລ້ວ ເພິ່ນເອີ້ນວ່າເຂົ້າฌານ. ນີ້ ຫຼັງຈາກຫັ້ນກໍມາທຳໃຫ້ມັນປານີດຍິ່ງยวດຂຶ້ນໄປ ຕໍ່ຍອດກໍໄດ້ມາໄດ້ອະພິນຍາຫ້າອີກ ພີ້ແຫຼະ ມີຫູທິບຕາທິບ ລະລຶກຊາດຫົນຫຼັງໄດ້ ຮູ້ວາລະຈິດຂອງຄົນອື່ນ ມັນເປັນໄດ້ອັນນີ້ນະ ມັນບໍ່ໄດ້ເປັນ ມັນບໍ່ໄດ້ງຶດໄດ້. ການທີ່ໄປຮູ້ຈິດຄົນອື່ນບໍ່ແມ່ນເລື່ອງແປກເລີຍ ເພາະວ່າມັນລະອຽດຂອງຈິດ ແນວຄິດຂອງຄົນມັນເປັນສຽງ ເຮົາບໍ່ໄດ້ເວົ້ານະ ເຮົາຄິດຊື່ໆ ແຕ່ວ່າມັນເປັນສຽງຫັ້ນນະ ແຕ່ຜູ້ເພິ່ນຈິດລະອຽດ ເພິ່ນໄດ້ຍິນ ໄດ້ຍິນແນວຄິດເຮົາຫັ້ນນະ. ເອົາແລ້ວບາດນີ້ ຫັ້ນແຫຼະ ມັນບໍ່ແມ່ນເລື່ອງແປກ. ເຮົາຜູ້ຄິດເຮົາກໍບໍ່ຮູ້ເລື່ອງ ເຮົາວ່າເຮົາບໍ່ໄດ້ເວົ້າ ເຂົາບໍ່ໄດ້ຍິນ ຈັ່ງຊີ້ນະ. ແລະກໍຫຼາຍໆຢ່າງທີ່ມັນເກີດຂຶ້ນຈາກການຈະເລີນສະມາທິຫັ້ນນະ ເຮົາຜູ້ເຂົ້າບໍ່ເຖິງກໍອັດສະຈັນ ຫຼືວ່າງຶດຫັ້ນນະ. ຈິງໆບໍ່ແມ່ນເລື່ອງງຶດເລີຍ ເປັນໄປໄດ້ ແຕ່ວ່າພຸ້ນແຫຼະ ຮອດສາມາດແຍກກາຍເປັນເທົ່າໃດພຸ້ນກໍໄດ້ ເພິ່ນເອີ້ນວ່າມະໂນມະຍິດທິ ສາມາດແປງກາຍເປັນຫຼາຍໆຄົນໄດ້ຊີ້ນະ ແລ້ວກໍສາມາດໂຕລອຍເຂົ້າໄປໃນອາກາດພຸ້ນກໍໄດ້ ພຽງແຕ່ປີຕິມັນກໍເປັນແລ້ວນະ ເຂົ້າໄປຮອດສູ່ອຸເພກຂາປີຕິ ມັນກໍໂຕໂຍກ ໂຕຄ່ອນ ໂຕເບົາ ປີຕິສ່ຳໜຶ່ງກໍຍ່າງກໍເລີ່ມຢາກເຕັ້ນໄປແລ້ວ ມັນເບົາກະໂຕ ຄືບໍ່ມີກະຕົນກະໂຕ ຄືມັນເບົາເສຍເຫຼືອເກີນ ມັນເກີດປີຕິ ມະຫັດສະຈັນຢູ່ນະ ກໍໄດ້ ນັ່ງຢູ່ກໍຄື ມັນຄືເປັນນຸ່ນນີ້ ເຮົານັ່ງຢູ່ໃນອັນນີ້ ຫຼັບຕາໄປກໍຄືວ່າມັນຂຶ້ນວິດອັນນີ້ ແຕ່ມັນຊິຂຶ້ນຕາຍ ມັນຍັງກໍຢູ່ໝ່ອງເກົ່າມັນແຫຼະ ມັນເປັນສະພາວະຂອງຈິດຊື່ໆ ຍ່າງໄປນີ້ບໍ່ຮູ້ຈັກຈຸດເລີຍ ໄປເລື້ອຍໆ ແລ້ວມັນຊິວໆເລີຍແຫຼະ ຄັນເກີດປີຕິນະ ໂດຍສະເພາະມາຮອດອຸເພກຂາປີຕິ ເອົາລະ ໂຕເບົາໂຕລອຍ ແຕ່ໂຕມັນດີກໍຄືເປັນພັນລະນາປີຕິ ມັນຊາບຊ່ານໃນຈິດໃນໃຈນີ້ ສະບາຍ ນຸ້ມນວນ ໜ້າຕາຜ່ອງໃສ ຈິດນຸ້ມນວນ ກາຍມັນກໍລະອຽດເດ້ ເພາະນັ້ນຈະເລີນໃຫ້ມັນໄດ້ສະມາທິແດ່ ບໍ່ໄດ້ສະມາທິມັນເສົ້າ ມັນໝອງ ຈິດໃຈກໍເສົ້າ ສັບສົນຢູ່ ຟຸ້ງສ້ານຢູ່ ທຸກບາດນີ້ ທຸກດຶກຫົວບາດນີ້ ຄິດໄປຕົວທີ່ຕົວແດນ ວ່າຊັ້ນ ນັ້ນ ສະນັ້ນ ຫຼັງຈາກຈະເລີນສະມະຖະ ຖ້າມັນໄປນະ ເພາະມັນມີຂອງເກົ່າ ມັນຊິໄປເອງ ເຮົາບອກໜ້ອຍດຽວ ມັນຊິເປັນ ຄັນຜູ້ໃດມີຂອງເກົ່າ ມັນຍາກເດ້ ຈະເລີນສະມະຖະນີ້ຍາກໆ ຖ້າຫາກວ່າບໍ່ມີຂອງເກົ່າ ແຕ່ຄັນມີຂອງເກົ່າ ເຂົາເຮັດເລ່ນໆໄປ ມັນເປັນ ສັງ ພະອາຈານ ມັນເປັນກັບເຈົ້າຂອງຫັ້ນນະ ເຮົາບໍ່ໄດ້ເອົາ ເຮົາເຮັດເລ່ນໆຊື່ໆ ເຮັດຂ້າເວລາຊື່ໆຫັ້ນນະ ເພາະເຮົາກໍຊິບວດແຕ່ເຈັດມື້ໜຶ່ງ ເຮົາຊິສໍ້ອີ່ສັງຫັ້ນນະ ເຮົາໄປເຮັດເລ່ນໆໄປຊື່ໆ ມັນພັດເປັນບາດນີ້ຫັ້ນນະ ເອົ້າ ມັນເປັນ ມັນອັດສະຈັນ ມັນຄືຄັກ ມັນເຮັດເບິ່ງ ມັນເປັນໄປເລື້ອຍໆ ບາດນີ້ ເອົ້າ ເຫັນບໍ່? ແຕ່ມັນດີທີ່ເຮົາມີຄູບາອາຈານ. ຄັນບໍ່ມີ ຂ້ອຍກໍເປັນຜີບ້າແລ້ວ ຂ້ອຍກໍລາຍໝາກໄມ້ແລ້ວແຫຼະ. ມັນເປັນ ແຕ່ພໍມັນເປັນແລ້ວ ເຮົານຳ ບາດນີ້ເບິ່ງຊິເຮັດເບິ່ງ ເຮັດໄປ ເຮັດໄປ ຈົນເຖິງທີ່ສຸດມັນພຸ້ນແຫຼະ. ແລ້ວກໍມາໄດ້ສຶກສາ ກໍເຂົ້າໃຈ ດີແຕ່ເຮົາບໍ່ເປັນຄົນມິດສາທິດຖິ ເປັນຄົນທີ່ມີສຳມາທິດຖິນະ ບໍ່ເປັນຄົນຫົວດື້. ຄັນຫົວດື້ແລ້ວຕາຍເລີຍ ບໍ່ມີໃຜເອົາເຂົາຢູ່ເລີຍ ພະນີ້ນະ ເພາະມັນຊິໄປດູຖູກ ດູຖູກຮອດຜູ້ສອນພຸ້ນນະ. ເພິ່ນສອນ ເພາະວ່າເພິ່ນສຶກສາມາເນາະ ປະລິຍັດ ແຕ່ເພິ່ນປະຕິບັດແລ້ວມັນບໍ່ເປັນ ມັນບໍ່ເກີດຂຶ້ນກັບເພິ່ນ ບໍ່ແມ່ນຊິເປັນໄດ້ທຸກຄົນໃດ. ລາງເທື່ອເພິ່ນຈົບມາຮອດປະລິນຍາເກົ້າ ເພິ່ນມານັ່ງສະມາທິ ເພິ່ນຍັງບໍ່ໄດ້ພໍ້ຮອດສະມາທິກໍມີ. ນັ່ງ ເພິ່ນກໍນັ່ງຄິດໄປຕາມພາສາຄົນຫັ້ນແຫຼະເນາະ ມັນບໍ່ຕາຍມັນກໍຄິດເນາະ. ຈິດນີ້ມັນບໍ່ວ່າງຈາກອາລົມໃດ ຂ້ານ້ອຍ ຄືລີງນີ້. ພຸດທະເຈົ້າເພິ່ນປຽບ ໂອ້ ເພິ່ນວ່າ ປຽບອັນ ໄອ້ຮູບນາມຂັນຫ້ານີ້ນະ ເພິ່ນປຽບ ເພິ່ນວ່າປຽບເໝືອນອັນຟອງນ້ຳ ເພິ່ນວ່າ ມາຮູບ ປຽບອັນ ຄືກັນກັບຟອງນ້ຳ ເພິ່ນວ່າ ຮູບນີ້ ຟອງນ້ຳມັນບໍ່ມີສາລະແກ່ນສານ ເຮົາຈັບມັນກໍສະຫຼາຍເນາະ ແມ່ນບໍ່? ເຫັນບໍ່? ຟອງນ້ຳ ເຮົາຫຼຽວເບິ່ງມັນມີເນາະ ເປັນແຕ່ປວກນັ້ນນະ ເຮົາເອົາມືສ່ວນເບິ່ງໄດ້ ຊິມີຫຍັງ ແມ່ນບໍ່? ນັ້ນແຫຼະ ເພິ່ນປຽບມັນຮູບປະຂັນນີ້ ປຽບມັນຟອງນ້ຳ ຈັບມາແລ້ວກໍສະຫຼາຍໄປເລີຍ ບໍ່ໄດ້ມີຫຍັງ. ບັດປຽບເວທະນາຂັນນີ້ ບັດນີ້ ຄືກັນກັບຕ່ອມນ້ຳນະ ນ້ຳມັນຢົດລົງ ມັນກໍບໍ່ໄດ້ມີຫຍັງ ສະຫຼາຍ ສະຫຼາຍໄປເລີຍ. ນັ້ນ ປຽບເປັນສັນຍາຂັນອີກ ເໝືອນກັນກັບພະຍາບແດດ ບັດນີ້ເພິ່ນວ່າ ພະຍາບແດດ ປຶບໆໆ ມັນຫາຍໄປເລີຍ ບໍ່ມີຫຍັງ. ແມ່ນແຕ່ວ່າ ເຮົາຫຼຽວເຫັນຄືເປັນຕົວເປັນຕົນເດ້ ແດດແຮ່ງຮ້ອນໆ ເຮົາຫຼຽວໄປປຶບໆໆໄປ ມັນບໍ່ໄດ້ມີຫຍັງໃດ ແມ່ນແຕ່ວ່າ ຫັ້ນແຫຼະ. ປຽບສັງຂາລະຂັນຄືກັນກັບຕົ້ນກ້ວຍ ເພິ່ນວ່າ ອ້າວ ຕົ້ນກ້ວຍມັນກໍບໍ່ໄດ້ມີຫຍັງເດ້ ບໍ່ໄດ້ມີແກ່ນມີຫຍັງເດ້ ຟັນໄປຫາຈັ່ງໃດກໍບໍ່ມີຫຍັງເລີຍ ແມ່ນບໍ່? ປຽບວິນຍານະຂັນເໝືອນນັກມາຍາກົນ ເພິ່ນວ່າ ໃຫ້ຕົວວິນຍານແຫຼະ ມັນຄິດ ມັນຈັບອາລົມຢູ່ຕະຫຼອດ ບໍ່ມີວ່າງເລີຍ ເຂົ້າໃຈບໍ່? ຄືລີງມັນເຂົ້າໄປປ່າ ໂຫນຕົ້ນນັ້ນຕົ້ນ ປຸບໆໆໆ ຢູ່ຫັ້ນແຫຼະ. ຄັນເຮົາບໍ່ມີຫຼັກຍຶດ ບໍ່ມີແນວຜູກ ເປັນບ້າເລີຍກັບຈິດນີ້ນະ. ຄິດ ມີແຕ່ຄິດເອົາ ປານເພິ່ນຊິຕັດສະຮູ້ນຳຄິດ ແມ່ນແຕ່ວ່າ ອັນປັນຍານະ ມັນບໍ່ໄດ້ແມ່ນຄິດແນວນັ້ນໃດ ປັນຍານະ ເຂົ້າໃຈບໍ່? ປັນຍາຮູ້ທັນປັດຈຸບັນນະທຳ ປັດຈຸບັນອາລົມ ເຂົ້າໃຈບໍ່? ອັນຕົວປັນຍາທີ່ຊຳແຫຼະໄປສູ່ອັນກິເລດຫັ້ນນະ ມັນບໍ່ແມ່ນຕົວຄິດຕົວໄປຊຸມມັນນັ້ນເດ້ ມັນລາຍໝາກໄມ້ເດ້ນະ ມັນຂັນສັນຍາຊື່ໆນະ ເຂົ້າໃຈບໍ່? ນັ້ນແຫຼະ ແຕ່ວ່າມັນຫຼາຍໄປ ແຕ່ພໍຟັງຄວາມຄູບາອາຈານ ປະຕິບັດມາຮອດຈຸດໜຶ່ງ ມັນຊິກິນເຈເວີຍ ອາຈານ ມັນຊິກິນເຈ ມັນບໍ່ຮູ້ເຈດອກ ມັນຂີ້ດຽດ ມັນຊິຮາກຊິອອກ ມັນຫຼຽວເຫັນຫຍັງກໍໄດ້ ຫຼຽວເຫັນຄົນກໍຍັງຮາກຊິອອກ ຂີ້ດຽດຮອດເຈົ້າຂອງ. ເອົາຕິ ມັນເກີດຂຶ້ນກັບຈິດນະ ບໍ່ໄດ້ໄປເບິ່ງອະສຸພອກສຸພະຫຍັງດອກ ເບິ່ງລົມຫັນໃຈຊື່ໆ ແລ້ວມັນເປັນເອງມັນ. ເອົາຕິ ຮາກແຕກຮາກແຕນອອກ ຮາກໄລ່ເພຍໄລ່ບີອອກ ມີແຕ່ລົມ ຮາກກໍຄົງບໍ່ກິນຫຍັງ. ຄາວ ແມ່ນເຫັນຫຍັງກະເປັນເລືອດເປັນໜອງໄປເບິດເລີຍ ໃນຕາເຮົາເຫັນນະ ມັນເປັນຈັ່ງຊັ້ນ ຄວາມຮູ້ສຶກຫັ້ນ. ແຕ່ທີ່ຈິງມັນກໍບໍ່ໄດ້ເປັນຫຍັງ ແຕ່ມັນເປັນສະພາວະຂອງຈິດຊື່ໆ ເຂົ້າໃຈບໍ່? ເພິ່ນກໍບອກ ຢ່າໄປເຮັດແນວນັ້ນ ມັນຊິລ້ຽງຍາກ ເພິ່ນວ່າ. ຢາກຮ້າຍເດ້ ເພິ່ນບໍ່ເປັນຄືເຮົາ ເຮົາຊິໄດ້ ເພິ່ນເວົ້າຊື່ໆຫັ້ນນະ ເຮົາໄປດູໆເພິ່ນອີກບາດນີ້ ເຂົ້າໃຈບໍ່? ຫັ້ນນະ ມັນປານນັ້ນ ແຕ່ວ່າເຮົາເປັນຄົນວ່າງ່າຍຊື່ໆ. ເອີ ເພິ່ນເປັນຄູບາອາຈານ ເພິ່ນກໍຫວັງດີ ເອົາ ເຮັດຕາມເພິ່ນ ອົດກັດແຂ້ວຍຸ້ມກົ້ນເອົາ ບັດສຸດທ້າຍມັນກໍຄາຍອອກ ກໍສູ່ພາວະປົກກະຕິ. ມັນຊິມີຫຍັງ ເພາະເພິ່ນມີວິຊາການຢູ່. ອັນຕະລາຍເດ້ ພວກປະຕິບັດນີ້ ພວກບໍ່ມີວິຊາການນະ ລາຍໝາກໄມ້ເລີຍແຫຼະ. ຄັນມີປະລິຍັດທີ່ແໜ້ນບາດ ເຮົາກໍຕ້ອງຮູ້. ນັ້ນ ກ່ອນຊິໄປສູ່ຄວາມດັບທຸກມັນເປັນຈັ່ງໃດ? ພະພຸດທະເຈົ້າເພິ່ນໃຫ້ເຮົາເຫັນອີ່ຫຍັງ? ສຳມາທິດຖິເບື້ອງຕົ້ນ ສຳມາທິດຖິ ຂັ້ນໂລກຸດຕະລະສຳມາທິດຖິ ເຫັນອະລິຍະສັດ ເຫັນທຸກ ເຫັນໃຫ້ກະທຸກຄວາມດັບທຸກ ຫົນທາງອອກຈາກທຸກ. ປະຕິບັດທຳເພື່ອຈະໃຫ້ເຫັນທຸກໃດ໋. ພວກເຮົາເຫັນແລ້ວບໍ? ນັ່ງໜ້ອຍໜຶ່ງວຸ້ນ ໜ້ອຍໜຶ່ງເຊົາແຫຼະ ເຈັບຂາປວດແຂ້ງໜີແລ້ວ ໂອ້ຍ ຫາບແລ້ວ. ນະກາໂຫຕິສັດທະໂມ ນະພະໂສ ປັດຖະວິງ ຍະຖາ ຫ່າງໄກຈາກພະສັດທຳເໝືອນຟ້າກັບດິນ ອັນນັ້ນ. ອັນຊິໄປນັ່ງຢາກເຊີຍໆຢູ່ສະບາຍ ອັນນັ້ນ ຫຸຍ ຊັ້ນຊິມາປະຕິບັດຫາສະແຕກອີ່ຫຍັງ ກໍນອນຢູ່ເຮືອນພຸ້ນແຫຼ້ວ. ອັນນີ້ພໍທຸກໜ້ອຍໜຶ່ງກໍຊິຕາຍເຂົາແລ້ວບາດນີ້ ມັນຟາກຕາຍພຸ້ນໃດ໋ ທຸກນະ. ຫຼວງພໍ່ໃຫຍ່ທຸກ ນອນພັບຕາມັບໆຢູ່ ທຸກບໍ່ຮູ້ສາເຫດ. ມັນ ໂອ້ຍ ມືນຕາກໍທຸກ ພັບຕາທຸກໄປເບິດເລີຍ. ມັນທຸກ ມັນຕ້ອງມາອີກສາມສີ່ເທື່ອພຸ້ນ ເຫັນບໍ່? ກໍອະລິຍະສັດຄືທຸກນັ້ນແຫຼະ ເປັນສິ່ງທີ່ຄວນກຳນົດຮູ້. ເຮົາກຳນົດຮູ້ໄດ້ແລ້ວ ດັ່ງນີ້ ດັ່ງນີ້ ພາກັນສູດກັນນະ ຫາກບໍ່ພໍ້ຈັກເທື່ອ. ມັນຊິພົ້ນທຸກໄດ້ຈັ່ງໃດລະ? ເອົາດີໆເດ້ ຢ່າພາກັນຫຼາຍ ເຂົ້າໃຈບໍ່? ຂ້ອຍທຸກ ຂ້ອຍຊິຂ້າຕົວຕາຍພຸ້ນນະ. ມັນຄິດວ່າຕາຍແລ້ວດັບທຸກຫັ້ນແຫຼະ ກໍມັນຊິຂ້າຕົວຕາຍ. ຂ້ອຍຢູ່ຊື່ໆກໍທຸກ ປະຕິບັດທຳອິດພັດສຸກຫັ້ນນະ ສຸກຈົນບໍ່ມີແນວຊິເວົ້າ ມີແຕ່ສຸກ ໄປຢູ່ໃສກໍສຸກ ສຸກ ເຫັນໝາກໍຍິ້ມໃສ່ ເຫັນຕົ້ນໄມ້ ສຸກຊະເຫຼືອເກີນ. ສຸຂະສະອະນັນຕະລັງທຸກຂັງ ຄວາມທຸກມັນຊ້ອນຢູ່ໃນຫັ້ນ ເຮົາພັດບໍ່ເຫັນ ເຮົາບໍ່ຮູ້ ບໍ່ມີວິຊາການເດ້. ທຸກຂະສະອະນັນຕະລັງສຸຂັງອີກ ຄວາມທຸກມັນຊ້ອນຄວາມສຸກໄວ້ຢູ່ຫັ້ນນະ ຄວາມຮ້ອນມັນກໍຊ້ອນເຢັນໄວ້ຢູ່ ຄວາມເຢັນຊ້ອນຄວາມຮ້ອນໄວ້ຫັ້ນ ເຮົາບໍ່ຮູ້. ເຫັນບໍ່? ຈັ່ງວ່າມັນນັ້ນໆເດ້ ປະຕິບັດຫັ້ນ ຖ້າເຮົາເປັນຜູ້ຫົວດື້ຫັ້ນນະ ບໍ່ມີວິຊາການ ເປະເລີຍແຫຼະ ຮຽບຮ້ອຍ ເສຍສູນເລີຍ. ແຕ່ວ່າພໍຜ່ານກະບວນການຊຸມນັ້ນມາ ໂອ້ຍ ຂອບໃຈຄູບາອາຈານ ຂອບໃຈຜູ້ເພິ່ນຂຽນລົດຈະນາພະທຳວິໄນພະໄຕປິດົກໄວ້ ເພິ່ນ ປາດທິໂທ ຈິດຂອງເພິ່ນເນາະ ປ່ຽມດ້ວຍເມດຕາຫັ້ນນະ ເຂົ້າໃຈບໍ່? ກໍເລີຍວ່າມີຄວາມຊາບຊຶ້ງ ມັນເຮັດເອງບາດນີ້ ບໍ່ມີໃຜບອກດອກ ມັນກໍເຮັດຂອງມັນຢູ່ຫັ້ນແຫຼະ. ນັ້ນແຫຼະ ພວກເຮົາຕ້ອງຝຶກຈົນມີວິຫາລະທຳພຸ້ນ ພວກເຮົາຈັ່ງຊິໄປເອງໄດ້ນະ. ຄັນຊ່ຳອັນນີ້ນະ ໂອ້ຍ ເມືອຢູ່ຜູ້ດຽວ ເຊີນເພິ່ນຊິເຮັດ ອັນນີ້ຍາຄູຊຸມນີ້ຫງາຍທວນໂລດແຫຼະນີ້ ບໍ່ເອົາດອກຫັ້ນນະ ແມ່ນບໍ່ຫຼວງພີ່? ເຮັດຢູ່ດອກ ເມື່ອທຳອິດນະ ນັ່ງພໍມັນຄື ຈັກໜ້ອຍກໍສົມຄວນແກ່ເວລາແລ້ວ ແອັບ ແມ່ອອກຊຸມນີ້ຄືກັນ ແຕ່ຫຼາຍຫັ້ນແຫຼະ. ຄັນເພິ່ນປະຕິບັດ ເພິ່ນພົບສຸກ ເພິ່ນຊິນິ່ງ ຄັນຊິເວົ້າຫຍັງເພິ່ນຊິຄິດ ເອີ ເວົ້າແນວນີ້ຊິບໍ່ຜິດຫູໝູ່ບໍ່ ບໍ່ເປັນປະໂຫຍດ ສິ່ງໃດບໍ່ເປັນປະໂຫຍດຊິບໍ່ເວົ້າເລີຍ ນັ່ງຫົວຫຍຸ້ມໆຢູ່. ມັນເປັນຊັ້ນເດ້ ລາງຄົນມີແຕ່ຢາກສອນເພິ່ນນະ ແທ້ແລ້ວເຈົ້າຂອງກໍຍັງສອນຕົວເອງບໍ່ໄດ້ ຍັງຢາກຮ້າຍ ຍັງໂກດ ຍັງສາລະພັດຢູ່ ເຊົາສອນຕົວເອງຫັ້ນ. ມັນໜ້າອາຍ. ທີນີ້ ເຮົາໄດ້ສະມາທິ ສົມມຸດວ່າມັນເລືອກເອງເນາະ ເຮົາມີຂອງເກົ່າ ມັນຊິໄປຈັ່ງຊັ້ນ. ຈິງໆແລ້ວການຈະເລີນວິປັດສະນານີ້ ມັນບໍ່ໄດ້ໃຊ້ຫຼາຍ ບໍ່ເຖິງຂັ້ນວ່າເຂົ້າໄປຮອດຊານກໍໄດ້ ພຽງແຕ່ຂັ້ນສະມາທິລຸ້ນອຸປະຈາລະສະມາທິ ຊ່ຳນີ້ກໍຈະເລີນໄດ້ ແຕ່ວ່າມັນກໍຊິແຕກຕ່າງກັນ. ຜູ້ໃດມີສະມາທິທີ່ແໜ້ນ ເຂົາຊິພິຈາລະນາອີ່ຫຍັງໄດ້ງ່າຍກວ່າເຮົາ. ຄືກັນກັບຜ້າລາຍໆ ເຮົາຈັບມາແກວ່ງ ເຮົາບໍ່ເຫັນດອກ ບໍ່ເຫັນຊັດ ແຕ່ຖ້າເຂົາຈັບຈຶ້ງໄວ້ບໍ່ໃຫ້ມັນຕີງນີ້ ມັນຊິເຫັນແຈ້ງກວ່າ ຄົມກວ່າ. ມັນເປັນຈັ່ງຊັ້ນ ມັນໄດ້ປຽບຢູ່ຫັ້ນ ເພາະມັນມີຖານ. ໃນທາງຂອງວິປັດສະນາແທ້ໆ ເພິ່ນວ່າ ອາຕາປິ ສຳປະຊາໂນ ສະຕິມາ ວິນະຍະໂລເກ ອະພິຊຊາ ໂທມະນັດສັງ. ອາຕາປິ ຄືມີຄວາມພຽນ ມີຄວາມພຽນ. ເອົາ ມັນບໍ່ມີສະມາທິ ບໍ່ມີເຄື່ອງລ້ຽງໃຈ ມັນຊິພຽນໄດ້ຈັ່ງໃດລະບາດນີ້? ລ່ອຍເບິດ ແມ່ນແຕ່ວ່າ ເວົ້າງ່າຍ ບໍ່ມີກຳລັງ. ສະມະຖະນີ້ເປັນກຳລັງໃດ໋ ວິປັດສະນາເປັນອາວຸດ. ອ້າວ ສົມມຸດມີອາວຸດຢູ່ ບໍ່ມີແຮງ ມີພ້າຊິຟັນກໍບໍ່ມີແຮງຟັນເດ້ຊະ ແລ້ວຊະ. ໝໍໜຶ່ງພັດມີແຮງ ພັດບໍ່ມີອາວຸດ ແລ່ນຕຳເອົາ ມັນກໍບໍ່ໄດ້ ແມ່ນແຕ່ວ່າມັນຕ້ອງໄປຄຽງຄູ່ກັນ ເຂົ້າໃຈບໍ່? ສະມະຖະກັບວິປັດສະນາ. ບາງຄົນ ເອີຍ ສະມະຖະ ເພິ່ນວ່າ ບໍ່ຕ້ອງຢ້ານດອກທະ ຂ້ອຍຢ້ານແຕ່ອຸປະໂຕປະທະ ຢ້ານບໍ່ໄດ້ທັງສອງຫັ້ນດອກ. ໂອ້ຍ ໄປຕິດສະມະຖະ ຊິໄປເກີດເປັນພົມ ໃຫ້ມັນເປັນກວ່າ ໄຄກວ່າເຈົ້າຕົກນະລົກຕົວະ ແມ່ນແຕ່ວ່າ ໃຫ້ມັນໄດ້ເຖາະ ໃຫ້ຈິດມັນສະຫງົບສາກ່ອນ ຈັ່ງວ່າກັນ ອັນນັ້ນນະ. ບໍ່ຕ້ອງຢ້ານໄປກ່ອນ. ຖ້າມີສະມາທິມັນກໍໄດ້ປຽບ ຈິດມັນນິ່ງເດ້. ການຈະເລີນວິປັດສະນານີ້ ມີຢູ່ຫົກໝວດ. ຕັ້ງແຕ່ພີ້ແຫຼະ ພິຈາລະນາຂັນຫ້າ ອາຍະຕະນະ 12 ທາດ 18 ອິນຊີ 22 ອະລິຍະສັດສີ່ ປະຕິດຈະສະມຸບບາດ. ອັນນີ້ຄືແນວທາງຂອງປັນຍາລ້ວນໆ. ເບື້ອງຕົ້ນຕອນມາຮູ້ຮູບນາມຂັນຫ້ານີ້ຊັດເຈນເລີຍ ໃຫ້ລະອຽດວົກວົນຢູ່ນີ້. ໃນໄຫວ້ພະເຊົ້າສັງເກດດູບໍ່ ເພິ່ນຊິຕອກຢ້ຳຕົວນີ້. ພະອາຈານມັກທີ່ສຸດເລີຍໄຫວ້ພະເຊົ້ານະ. ມັນຮູ້ສຶກວ່າມັນມີຄວາມສຸກ ຟັງຈິດຄ້ອຍຕາມ. ໂອ້ຍເນາະ ສະຫຼຸບແລ້ວພັດວ່າມາວ່າອຸປາທານຂັນຫ້າເປັນຕົວທຸກ. ຮູ້ຢູ່ບໍ່ອຸປາທານຄືຫຍັງ? ອຸປາທານ ອຸປະເຂົ້າໄປ ອາທານາຍຶດຖືແບກເທີນເອົາໃສ່ໃຈນີ້ນະ ວ່າເປັນຕົວກູຂອງກູ ນັ້ນແຫຼະຄືອຸປາທານ. ກ່ອນຊິອຸປາທານນັ້ນກໍມັນມາຈາກຄວາມບໍ່ຮູ້ຫັ້ນແຫຼ້ວ. ຜູ້ໃດໝູນແຕ່ປະຕິດຈະສະມຸບບາດນັ້ນແຫຼະ ອະວິຊາ ອະ ບໍ່ ວິຊາຮູ້ ບໍ່ຮູ້ ບໍ່ຮູ້ໃນທີ່ນີ້ຄືບໍ່ແມ່ນບໍ່ຮູ້ຫຍັງເລີຍໃດ ມັນບໍ່ຮູ້ຕົງສະພາວະຄວາມເປັນຈິງເນື້ອແທ້ຂອງມັນຫັ້ນນະ ເຂົ້າໃຈບໍ່? ມັນເລີຍ ມັນກໍປຸງແຕ່ງໄປຕາມທີ່ມັນຮູ້ ຮັບຮູ້ມາຫັ້ນແຫຼະ ເຂົ້າໃຈບໍ່? ມັນຮູ້ຜິດ ຄືກັນກັບຄົນຄົນໜຶ່ງເນາະ. ເອົາ ສົມມຸດແມ່ອອກຢູ່ກັບຜົວ ມີຄົນມາເວົ້າວ່າ ນາງ ຜົວເຈົ້ານະມັນໄປຫາອີອັນນັ້ນໄດ໋ ວ່າຊັ້ນ. ເຮີ ບາດປະຕິດຈະສະມຸບບາດ ບາດໝູນແລ້ວໄດ໋ ບາດນີ້ ອະວິຊາເດ້ ຄວາມບໍ່ຮູ້ຈິງຫັ້ນນະ ຂຶ້ນແລ້ວ ທາງນີ້ກິເລດຂຶ້ນແລ້ວ ສັງຂານລະຂັນປຸງເລີຍ. ໂອ້ ກູວ່າຢູ່ ມື້ນັ້ນມັນກໍບໍ່ມາຕົງ ມື້ນັ້ນກໍໄປແລ້ວ ມັນປຸງເລີຍບາດນີ້ ມັນຮູ້ຜິດໆເດ້. ນັ້ນແຫຼະເພິ່ນວ່າ ອະວິຊາ ອະວິຊາປັດຈະຍາ ອະວິຊາ ອະວິຊາສັງຂາລາ ສັງຂາລາ ສັງຂາລາປັດຈະຍາ ມັນໝູນຫັ້ນນະ ເຂົາເຈົ້າວ່າ ແມ່ນເຮົາສູດຄືນົກນີ້ ແຕ່ເພິ່ນບໍ່ໄດ້ເຂົ້າໃຈເນື້ອແທ້ທີ່ມັນເປັນຫັ້ນນະ ເຂົາເຈົ້າວ່າ ໝາຍເຖິງສະພາວະຂອງຈິດເລີຍ. ບໍ່ແມ່ນສູດຊື່ໆແລ້ວຊິບັນລຸທຳນີ້ ບໍ່ແມ່ນ ມັນຕ້ອງເຂົ້າໄປເຖິງ. ສັງຂາລະກໍປຸນ ສັງຂານກໍສົ່ງຕໍ່ໃຫ້ເກີດວິນຍານໄດ້. ວິ ແປວ່າແຈ້ງ ຍານະ ແປວ່າເຫັນ ເຫັນແຈ້ງ ແຈ້ງໃນແນວນີ້ໆໆ. ຖ້າແຈ້ງທາງຕາເດ້ ມັນກໍເປັນຫຍັງ ຈັກຂຸວິນຍານັງ ທາຕຸຍາຕັງ ຊິສູດກັນນັ້ນເດ້ ເຂົ້າໃຈບໍ່? ເຂົ້າໃຈບໍ່? ແຈ້ງທາງຫູເດ້ ໂສຕະວິນຍານັງ ທາງຫູດັງເດ້ຊະ ຄານະ ທາງນີ້ນະ ຊິວຫາ ກາຍະ ບາດທາງໃຈເດ້ ມະໂນວິນຍານັງ ທາຕຸຍາຕັງ ໃນບາດນີ້ ໝູນຕິ້ວເລີຍຫັ້ນນະ ເຂົ້າໃຈບໍ່? ນັ້ນແຫຼະ ສັງຂານສົ່ງໃຫ້ເກີດວິນຍານ ເພາະສັງຂານມີ ວິນຍານຈຶ່ງມີ. ວິ ແປວ່າແຈ້ງ ວິນຍານບໍ່ແມ່ນເປັນຜີເປັນສາງເດ້ ເຂົ້າໃຈບໍ່? ຫັ້ນແຫຼະ ສົ່ງມາ ແຈ້ງຕາມນີ້ແຫຼະ ໃນຫູໃນດັງໃນໝູ່ນີ້ແຫຼະ ອັນແຈ້ງຫັ້ນກໍໄດ້ ໃນໃຈນີ້ແລ້ວ. ວິນຍານສົ່ງໃຫ້ເກີດນາມຮູບ ອ້າວ ເປັນນາມເປັນຮູບແລ້ວໄດ໋ບາດນີ້ ເປັນຕົວກູຂອງກູຂຶ້ນມາແລ້ວໄດ໋ບາດ ເປັນນາມເປັນຮູບຂຶ້ນ ເປັນຕົນເປັນໂຕຂຶ້ນມາແລ້ວບາດນີ້ ຈາກຄວາມບໍ່ຮູ້ ຮູ້ໂຕນັ້ນແຫຼະ ຮູ້ທີ່ຜິດໆຫັ້ນແຫຼະ ເຂົ້າໃຈ ມັນກໍສົ່ງມາຫັ້ນເດ້. ຈັກໜ້ອຍກໍ ໂອ້ ບໍ່ໄດ້ແລ້ວ ພໍຈະຂ້າຈະແກງພຸ້ນແຫຼະບາດນີ້ ເອົາໄປຍ່າງໄປຊີ້ໜ້າກັນໂລດແຫຼະບາດນີ້ ເອົາເບິ່ງດູບາດນີ້ ເພາະວ່າມັນຮູ້ຜິດມາເດ້ຊະ ອະວິຊາ. ນາມຮູບສົ່ງໃຫ້ເກີດສະລາຍະຕະນະເດ້ບາດນີ້ ເອົາແລ້ວເດ້ບາດ ສະລາຍະຕະນະຄືຫຍັງລະ? ແດນ ທາງໃນນີ້ເພິ່ນເອີ້ນວ່າ ເຄື່ອງລັບ ຫຼືວ່າອິນຊີ ຄືຄວາມເປັນໃຫຍ່ ຕາ ຫູ ດັງ ລີ້ນ ກາຍ ໃຈ ອັນນີ້ຄວາມເປັນໃຫຍ່ແຕ່ລະທາງ. ໃຜຊິມາທຳງານຮ່ວມທີມມັນ ມັນກໍຕ້ອງເປັນໃຫຍ່ ຟັງຄວາມມັນຜູ້ດຽວ. ຕາມັນມີຄວາມເປັນໃຫຍ່ເລື່ອງການເຫັນ ສິ່ງອື່ນມາຊ່ວຍ ມັນຕ້ອງຟັງຄວາມກູຢ່າງດຽວ ມັນມີໜ້າທີ່ເຫັນຢ່າງດຽວ ຕານີ້ນະ. ເອົາສຽງມາບໍ່ຮັບຮູ້ເລີຍ ຫູຄືກັນ ມັນມີໜ້າທີ່ຟັງສຽງຢ່າງດຽວ ເອົາຮູບມາກູບໍ່ຮັບຮູ້ ກູໃຫຍ່ດ້ານນີ້ ຈັ່ງຊີ້ນະ ເຂົ້າໃຈບໍ່? ອັນນີ້ຄືເຄື່ອງລັບ ເພິ່ນເອີ້ນອິນຊີ. ທາງນອກເດ້ຊະ ຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມ ອັນນັ້ນເປັນ ເປັນອາລົມ ເພິ່ນເອີ້ນ ທາງນອກຫັ້ນນະ ທາງໃນເປັນອິນຊີ ທາງນອກເປັນອາລົມ ມາກະທົບກັນ ເພິ່ນເອີ້ນຜັດສະ ເຂົ້າໃຈບໍ່? ກະທົບກັນ ຜັດສະ ຜັດສະຕໍ່ໃຫ້ເກີດເວທະນາຕິ ບາດພໍໃຈ ບາດເອົາສຸຂະເວທະນາ ເວທະນາສາມຢ່າງເກີດຂຶ້ນເລີຍ. ຖ້າສຸກ ຖ້າເພິ່ນພໍໃຈ ເພິ່ນເອີ້ນສຸຂະເວທະນາ ໂອ້ຍ ຄັກເດ້ ອ້ອຍອີງໃນຫັ້ນເດ້ບາດ ເຂົ້າໃຈບໍ່? ຖ້າບໍ່ພໍໃຈ ທຸກບາດນີ້ ທຸກຂະເວທະນາ ເວທະນາໜຶ່ງອີກບາດນີ້ ຊື່ໆຢູ່ ເວົ້າຫຍັງກໍເສີຍໆ ເຕີດເລີຍ ອັນນັ້ນກໍເປັນເວທະນາຄືກັນເດ້ຫັ້ນນະ ອະສຸຂະມະທຸກຂະ ຕົວນັ້ນກໍໄດ້ ຫັ້ນແຫຼະ ເວທະນາກໍສົ່ງໃຫ້ເກີດຕັນຫາແລ້ວບາດ ຕັນຫາຄືຄວາມຢາກ ກາມະຕັນຫາ ພະວະຕັນຫາ ວິພະວະຕັນຫາ ຕັນຫາສາມເກີດຂຶ້ນອີກບາດນີ້ ເຫັນບໍ່? ຖ້າພໍໃຈກໍໃຄ່ຫາບາດ ໃນອາລົມຕົວນັ້ນ ເພິ່ນເອີ້ນວ່າກາມະຕັນຫາ ກາມນະຄືອາລົມໃຄ່ຢາກ ມັນໃຄ່ຢາກໃນອາລົມ ຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມ. ຕໍ່ມາອີກ ພະວະຕັນຫາ ຕັນຫາໃນຄວາມມີຄວາມເປັນ ໂອ້ຍ ຢາກເຫັນອີກເດ້ ຢາກພໍ້ອີກເດ້ ຢາກຕ້ອງການສິ່ງນັ້ນ. ຕໍ່ມາອີກ ວິພະວະຕັນຫາ ຕັນຫາໃນຄວາມບໍ່ມີບໍ່ເປັນ ຂ້ອຍບໍ່ຢາກເຫັນ ບໍ່ຢາກພໍ້ສິ່ງນີ້ ທຸກອີກ ຕັນຫາກໍເລີຍເກີດອຸປາທານບາດ ອຸປະເຂົ້າໄປ ອາທະນາຍຶດຖືໃສ່ໃຈ ເຫັນບໍ່? ເຫັນບໍ່? ອຸປາທານກາຍເປັນພົບ ຊາດ ຊະລາ ມໍລະນະ ທຸກ ໂທມະນະ ອຸປາຍາດ ຈົບ ເກີດຂຶ້ນໃໝ່ ໝູນຢູ່ຫັ້ນ. ເພາະຫຍັງ? ເພາະອະວິຊຊາ ຄວາມບໍ່ຮູ້ ນະ ເຫັນບໍ່? ເອົາ ເວົ້າລັດໄປເລີຍບາດ. ທີນີ້ມາພິຈາລະນາຂັນຫ້າ ພິຮູບນາມຂັນຫ້າ ແຍກອອກໄປເລີຍ. ຂັນແປວ່າໝວດໝູ່ກຸ່ມກອງ ແຍກອອກໄປຫ້າກອງຈຸນພູນຢູ່ຫັ້ນ. ກອງທີໜຶ່ງ ກອງຮູບ ຮູບປະຂັນ ມີອີ່ຫຍັງແດ່? ທາດສີ່ຢ່າງ ຈິງໆມີທາດຫົກດອກ ອາໂປ ເຕໂຊ ວາໂຍ ປະຖະວິງ ອາກາສະທາດ ວິນຍານະທາດ. ອັນນັ້ນກອງຮູບ. ທີນີ້ກອງນາມເດ້ບາດນີ້ ມີອີກສີ່ກອງ ມີເວທະນາຂັນ ເວທະນາສະເຫວີຍອາລົມຫັ້ນນະ ສຸກທຸກ ບໍ່ສຸກບໍ່ທຸກ. ຕໍ່ມາກອງສັນຍາ ພາກສ່ວນເກັບຂໍ້ມູນແລ້ວຕົວນີ້ນະ ສັນຍາຂັນ. ສັນຍາຄືຫຍັງ? ຄວາມຈຳໄດ້ໝາຍຮູ້. ຈິງໆແລ້ວໝາຍຮູ້ໝາຍຈຳຫັ້ນແຫຼະ ມັນຄືຊິຫຼາຍ ແຕ່ຈຳໄດ້ໝາຍຮູ້ ໝາຍຮູ້ ຫຼືວ່າໝາຍຈຳ. ຄັນບໍ່ໝາຍມັນບໍ່ຈື່ດອກ. ເຫັນບໍ່ ຜົວເຈົ້າ ເຈົ້າຈື່ຄັກປານຫຍັງ ຜ້າຈິກຫົວຍັງຈື່ ເປັນຫຍັງມັນໝາຍໄວ້ເບິດ ຕາກໍໝາຍ ຫູ ສຽງ ກິ່ນ ໝາຍເບິດ ທຸກຢ່າງຮູ້ເລີຍ. ຄັນບໍ່ໝາຍບໍ່ຮູ້. ຄືເກີບນີ້ຊື້ມາຄູ່ສີດຽວກັນນີ້ ມັນຊິຈື່ຊະບໍ່ ຄັນບໍ່ໝາຍໄວ້ຫັ້ນນະ. ເພາະເຮົາໝາຍເລິກເສຍເຫຼືອເກີນຫັ້ນນະ ໝາຍທາງຫູ ເບິ່ງໃນສຽງຮ້ອງ ສຽງ ໂອ້ ໝາຕົວນີ້ເພິ່ນວ່າ ເຫັນບໍ່ ໝາເຫົ່າ ສຽງກໍ ໂອ້ ໄກ່ ເພິ່ນວ່າ ມັນໝາຍຮູ້ໄວ້ເບິດເລີຍຫັ້ນນະ. ສຽງຈີ້ ຈິ້ງຫຼີດ ມັນວ່າ ມັນໝາຍຮູ້ເບິດເລີຍ ເຂົ້າໃຈບໍ່? ອັນພວກນີ້ແຫຼະນຳມາເຊິ່ງທຸກທັງເບິດເລີຍ ເຂົ້າໃຈບໍ່? ພາກສ່ວນເກັບຂໍ້ມູນ ເພິ່ນເອີ້ນວ່າສັນຍາຂັນ. ຕໍ່ມາອີກ ກອງຕໍ່ມາອີກ ສັງຂາລະຂັນ ຝ່າຍປຸງແຕ່ງ ໝໍນີ້ນະ ປັກແຕ່ງໄປຈັດໃຫ້ເລີຍ ມັນປຸງໄປຕາມທີ່ມັນຮູ້ມາຫັ້ນແຫຼະ ເຂົ້າໃຈບໍ່? ຫັ້ນແຫຼະ ສັງຂາລະຂັນ. ຕໍ່ມາວິນຍານະຂັນ ຕົວນີ້ຝ່າຍຮັບຮູ້ຮັບຊາບ ຊາບແລ້ວປ່ຽນ ບໍ່ແມ່ນຄືຕຳຫຼວດເຂົາ ເຂົ້າໃຈບໍ່? ຫັ້ນແຫຼະ ຫັ້ນແຫຼະ. ສະຫຼຸບ ຮູປັງອະນັດຕາ ຮູບບໍ່ແມ່ນຕົວຕົນ ແນ່ ເຮົາກໍເຫັນຜິດ ເຮົາວ່າໂຕເຮົາຫັ້ນເດ້. ເວທະນາອະນັດຕາ ເວທະນາກໍບໍ່ແມ່ນຕົວຕົນ, ສັນຍາອະນັດຕາ, ສັງຂາລາອະນັດຕາ, ວິນຍານັງອະນັດຕາ ວິນຍານກໍບໍ່ແມ່ນຕົວຕົນ. ຮູປັງອະນິດຈັງ ຮູບກໍບໍ່ທ່ຽງ. ເອົາ ເວທະນາອະນິດຈາ ເວທະນາບໍ່ທ່ຽງ, ສັນຍາ ສັງຂານ ວິນຍານບໍ່ທ່ຽງ ບໍ່ແມ່ນຕົວຕົນ. ການອຸປາທານ ການໄປຍຶດຖືໃນສິ່ງທີ່ມັນບໍ່ມີຕົວຕົນ ທຸກບໍ່? ສິ່ງໃດບໍ່ທ່ຽງ ສິ່ງນັ້ນແຫຼະເປັນທຸກ, ສິ່ງໃດເປັນທຸກ ສິ່ງນັ້ນແຫຼະບັນຊາບໍ່ໄດ້ ເປັນອະນັດຕາ ມັນບໍ່ແມ່ນຂອງເຮົາ. ຄັນຂອງເຮົາ ເຮົາຕ້ອງບັນຊາໄດ້ ແມ່ນຕົວະ? ມັນບໍ່ແມ່ນຂອງເຮົາ ມັນເປັນຂອງມັນຈັ່ງຊັ້ນ ແຕ່ເຮົາໄປຫຼົງ ໄປຍຶດຖື ໄປອຸປາທານຫັ້ນເດ້ ມັນກໍເລີຍທຸກບາດນີ້ ເຫັນບໍ່? ນີ້ແຫຼະເພິ່ນຈຶ່ງໃຫ້ພິຈາລະນາຕົວນີ້ໃຫ້ເຂົ້າໃຈລະອຽດ ລະຫວ່າງຂັນຫ້າ ແລະ ອາຍະຕະນະ 12 ເພາະມັນກະທົບກັນທັງໃນທັງນອກຫັ້ນນະ ເຮົາຮູ້ເລີຍ. ຕາກະທົບກັບຮູບ ຮູ້ເສີຍໆ ຮູ້ເສີຍໆ ແຕ່ ຕ່ເຮົາມັນບໍ່ເຊີຍໆ ໃຜໜໍ່ຕາສຽກໃສ່ເລີຍບາດນີ້ ງາມບໍ່ ຂີ້ຮ້າຍບໍ່ ໄປແລ້ວ ສັງຂາລະຂັນປຸງເລີຍ. ຫູໄດ້ຍິນສຽງຄືກັນ ແຕ່ຫຼັກຂອງປະຕິບັດເພິ່ນເອີ້ນວ່າ ທິດເຖ ທິດຖະມະຕັງ ສຸເຖ ສຸຕະມະຕັງ ໄດ້ຍິນສັກແຕ່ວ່າໄດ້ຍິນ ໄດ້ເຫັນສັກແຕ່ວ່າໄດ້ເຫັນ ໄດ້ສົບສັກແຕ່ວ່າໄດ້ສົບໄດ້ຊາບຊື່ໆ ຢ່າໃຫ້ວິນຍານນະມັນປຸງແຕ່ງໄປ ກຳນົດຮູ້ເພິ່ນເອີ້ນວ່າ ພາສາອາດຕະມາເພິ່ນເອີ້ນ ຍາຕະປະລິນຍາ ປະລິນຍາກຳນົດຮູ້ ຕໍ່ມາຕີລະນະປະລິນຍາ ຮູ້ຍິ່ງຂຶ້ນໄປອີກບັດ ຊິຮູ້ວ່າມັນເປັນອີ່ຫຍັງສັງ ຕໍ່ມາຈຶ່ງປະຫານະປະລິນຍາ ມັນມີແຕ່ສາມເທົ່ານັ້ນເດ້ ບໍ່ແມ່ນຕີເອກໂທດັອກເຕີ ບໍ່ແມ່ນຈັ່ງຊັ້ນ ປັນຍາກຳນົດຮູ້ຊື່ໆ ບໍ່ໄດ້ໄປຮູ້ອີ່ຫຍັງຊິໄດ້ດອກ ໃນເຊີງການປະຕິບັດນີ້ ເບິ່ງລົມຫັນໃຈເຂົ້າຮູ້ ຫັນໃຈອອກຮູ້ ຮູ້ເມື່ອ ພາສາທຳມະເອີ້ນຮູ້ເມື່ອຄີງ ຄືກາຍ ຮູ້ເມື່ອຄວາມ ຄືເວທະນາ ຮູ້ເມື່ອໃຈ ຮູ້ເມື່ອຈິດ ຄືໃຈ ຮູ້ເມື່ອຮູ້ ຄືທຳ ກາຍ ເວທະນາ ຈິດ ທຳ ຮູ້ເມື່ອຊື່ໆ ຫັນໃຈເຂົ້າຍາວກໍຮູ້ເມື່ອວ່າເຂົ້າຍາວ ຫັນໃຈອອກຍາວກໍຮູ້ເມື່ອວ່າອອກຍາວ ມັນຄິດ ຮູ້ເມື່ອວ່າຄິດ ຈຸດ ນີ້ ຈັບຜູກຍັກໄວ້ລົມຫັນໃຈນີ້ນະ ເອົາສະຕິມາຍັກໃສ່ນີ້ ອັນນີ້ເຮົາຊິເບິ່ງບໍ່ເບິ່ງ ເອົາແມ່ພວກເຈົ້າເບິ່ງ ພວກເຈົ້ານັບລົມຫັນໃຈຮອດ 100 ເທື່ອຢູ່ບໍ່? ຮັບ ນັ່ງມືຊື່ຄາວໜຶ່ງຈັກໄປລະບາດນີ້ ມັນຊິໄປໄດ້ຈັ່ງໃດລະບາດນີ້? ບັດຫັ້ນກໍຄິດໄປເລື່ອງນັ້ນເລື່ອງນີ້ ໂອ້ຍ ຄັນຄິດເອົາໄດ້ຊິມານັ່ງສະມາທິ ຫາຈະແຕກອີ່ຫຍັງ ນອນຄິດເອົາຢູ່ເຮືອນພຸ້ນຕົວະ. ນັ່ງເບິ່ງລົມຫັນໃຈນີ້ ຄິດກໍຮູ້ວ່າຄິດ ມັນກໍດັບລົງຫັ້ນນະ ເພາະຜູ້ຮູ້ວ່າຮູ້ວ່າຄິດກັບຜູ້ຄິດນະຜູ້ດຽວກັນ. ພັດຢາກຮູ້ອີ່ຫຍັງອີກບາດນີ້ ໂຕເອງຄິດຍັງບໍ່ຮູ້ວ່າຄິດ ໂຕເອງໂກດຍັງບໍ່ຮູ້ວ່າໂຕເອງໂກດອີກບາດນີ້ ມັນຊິມີປັນຍາໄດ້ຈັ່ງໃດ? ມັນໂງ່ຕົວຫັ້ນນະ ປຸງແຕ່ງຊ່ອຍມັນຊ້ຳດີບໍ່ດີຫັ້ນນະ. ນີ້ໃນຫຼັກປະຕິບັດມັນຈັ່ງຊີ້ ເຂົ້າໃຈບໍ່? ຫາຍໃຈເຂົ້າຮູ້ ຮູ້ຊື່ໆ ມັນຊິເກີດຍານ ເພິ່ນວ່າ ເພິ່ນຕັ້ງຊື່ມັນຊື່ດອກ ຈິງໆແລ້ວມັນບໍ່ມີຊື່ດອກ ແຕ່ມັນເປັນສະເພາະຂອງຈິດ. ເບິ່ງໄປເບິ່ງມາບາດມັນຊິເຫັນຄວາມເກີດດັບ. ເພິ່ນເອີ້ນວ່າອຸດທະຍັບພະຍະຍານ ບໍ່ຮູ້ຊື່ມັນກໍໄດ້. ຍານນະ ຍານະນະ ແປວ່າຮູ້ ທັດສະນະ ເຫັນ ຮູ້ເຫັນຕາມເປັນ. ເກີດຄວາມຮູ້ສຶກຫຍັງຂຶ້ນມາ ເຫັນຄວາມເກີດຄວາມດັບຂອງຮູບຂອງນາມ. ເຂົ້າໃຈບໍ່? ຫາຍໃຈເຂົ້າ ຫາຍໃຈອອກ. ເອົ້າ ອໍ ມັນເປັນເອງມັນຕົວນີ້ບັດນີ້ ມັນຊິເຫັນ ເຂົ້າໃຈ ມັນຊິຮູ້. ເຮົາບໍ່ໄດ້ແມ່ນເຮົາຕັ້ງເຮັດ ມັນເປັນຂອງມັນເອງ. ເຂົ້າໃຈບໍ່? ນັ້ນແຫຼະ ເຮັດຊ້ຳໆຊາກໆຢູ່ຫັ້ນ ເບິ່ງຊື່ໆ ມັນຊິເກີດຂຶ້ນກັບຈິດຫັ້ນ ເຂົ້າໃຈບໍ່? ເຫັນຄວາມເກີດ ແລ້ວກໍຄວາມດັບໄປຂອງຮູບຂອງນາມ. ຫາຍໃຈເຂົ້າ ເອົ້າ ຈັກໜ້ອຍພັດອອກ ເອົ້າ ອອກແລ້ວພັດເຂົ້າ ເຂົ້າແລ້ວພັດອອກ ຈັ່ງຊີ້ນະ. ເອົ້າ ມັນໃຜເຮັດໃຫ້ມັນ ມັນເປັນຂອງມັນເອງຕົວນີ້. ມັນຊິເຫັນຈັ່ງຊີ້ ມັນຊິຮູ້ສຶກ. ຫຼັງຈາກຫັ້ນມັນໄວເຂົ້າໄປບາດນີ້ ພັດຊິໄປເຫັນແຕ່ຄວາມດັບໄປບາດ. ບໍ່ວ່າຊິເປັນແນວຄິດອີ່ຫຍັງຕ່າງໆ ມັນກໍລະງັບລົງໄປ. ເຫັນແຕ່ຄວາມດັບ ມັນໄວເສຍເຫຼືອເກີນ ຄວາມດັບໄປຂອງຮູບຂອງນາມຫັ້ນນະ. ຈິດໃຈຊິປ່ຽນບາດ ມັນຊິຮູ້ສຶກແບບຢ້ານໆ ສຽວວັບໄປ. ແມ້ແຕ່ແນວຄິດ ແນວບໍ່ດີອີ່ຫຍັງຕ່າງໆ ມັນຊິສຽວເຂົ້າໄປໃນຈິດໃນໃຈເລີຍ. ເພິ່ນເອີ້ນວ່າພັງຄະຍານ ເຫັນຄວາມດັບໄປຂອງນາມຂອງຮູບຝ່າຍດຽວ ບໍ່ເຫັນຄວາມເກີດ ມັນໄວເສຍເຫຼືອເກີນຫັ້ນນະ. ເຫັນມັນເກີດຂຶ້ນແລ້ວມັນກໍດັບໄປ. ອັນຍະກົນທັນຍະ ຟັງເທດພະພຸດທະເຈົ້າໜ້ອຍດຽວບັນລຸ. ຍ້ອນຫຍັງ? ສັ່ງສົມບາລະມີມາພໍແຫຼະ ກໍຈົນໄດ້ຊານສະມາບັດພຸ້ນໃດ໋ ພວກຊຸມນະ. ເຈົ້າຊິວ່າມັນບໍ່ດີບໍ່ ສະມະຖະ ຈົນໄດ້ຊານສະມາບັດອະພິນຍາຫ້າພຸ້ນ. ພໍໄດ້ຟັງພະພຸດທະເຈົ້າຢູ່ທີ່ປ່າອິສິປະຕະນະມິຄາຍະວັນ ດັ່ງທີ່ເພິ່ນຕັດສະຮູ້ ເພິ່ນມາສະແດງປະຖົມມະເທສະໜາຢູ່ຫັ້ນ ໂປດປັນຈະວັກຄີທັງຫ້າ ເຊິ່ງມີອັນຍະ ໂກນທັນຍະ ວັບປະ ພັດທິຍະ ມະຫານາມະ ອັດສະສິ ຢູ່ຫັ້ນ. ແຕ່ວ່າໂກນທັນຍະບັນລຸກ່ອນ. ພະເຈົ້າເທດຕົວໃດ? ຍັງກິນຈິສະມຸດທະຍັງທຳມັງ ສັບພັນທັງນິໂຣທະທຳມັນຕິ. ທຳທັງຫຼາຍມີຄວາມເກີດຂຶ້ນເປັນທຳມະດາ, ທຳທັງຫຼາຍເຫຼົ່ານັ້ນມີຄວາມດັບໄປເປັນທຳມະດາ. ເປັນອໍລະຫັນແລ້ວ. ພວກເຮົາເປັນຫຍັງ? ອົາລະໝູນ ເພາະປັນຍາມັນບໍ່ຄົມ. ນັ້ນແຫຼະ ມັນເກີດເອງ ມັນດັບເອງ. ເຮົາພັດພະຍາຍາມດັບບາດນີ້. ເອົ້າ ເວລາບໍ່ພໍໃຈເກີດຂຶ້ນ ກໍບໍ່ຢາກໃຫ້ຄວາມບໍ່ພໍໃຈນີ້ຢູ່ບໍ່ໄດ້ ບາດແຮ່ງບໍ່ພໍໃຈຕື່ມບາດນີ້. ເຈົ້າຊິກອດມັນໄວ້ກໍບໍ່ຢູ່ດອກ ມັນດັບເອງ. ສຸກເກີດຂຶ້ນ ມັນກໍຕັ້ງຢູ່ ແລ້ວມັນກໍດັບໄປ, ທຸກເກີດຂຶ້ນ ມັນຕັ້ງຢູ່ ແລ້ວມັນກໍດັບໄປ. ທັງສຸກ ທັງທຸກ ທັງດີ ທັງຊົ່ວ ມັນດັບເອງທັງເບິດເລີຍ, ເກີດເອງ ດັບເອງ. ບໍ່ແມ່ນຜູ້ໃດຊິສ້າງມັນເກີດຂຶ້ນ. ແຕ່ເຮົາພັດບໍ່ໄດ້ເຫັນຈັ່ງຊັ້ນ, ຢາກໃຫ້ມັນເປັນດັ່ງຢາກ ປະຕິບັດເອົາແຮ່ງທຸກຕໍ່ໄປ. ມັນບໍ່ເປັນດັ່ງຢາກແລ້ວກໍທຸກ. ພະວະຕັນຫາ ວິພະວະຕັນຫາ. ຈິງໆ ເຮົາ ໜ້າທີ່ເຮົາມີແຕ່ເບິ່ງຮູ້ຊື່ໆ, ຮູ້ມັນດັບ ຮູ້ມັນເກີດມັນດັບຊື່ໆນະ. ອ້າວ ມັນເປັນເອງຕົວນີ້ນະ. ຈັກໜ້ອຍພັດຈະຄາຍຂຶ້ນ ຈັກໜ້ອຍພັດເຊົາເດ້ ເຊົາເອງ ບໍ່ໄດ້ເຮັດອີ່ຫຍັງ. ນັ້ນແຫຼະ ອຸທະຍັບພະຍາຍານ, ຍານເກີດຂຶ້ນແລ້ວ. ຕໍ່ມາເຫັນແຕ່ຄວາມດັບໄປ ເພິ່ນເອີ້ນພັງຄະຍານ. ເພິ່ນໄປຕັ້ງຊື່ມັນ ບໍ່ຕັ້ງກໍໄດ້ ບໍ່ຮູ້ກໍໄດ້ຫັ້ນນະ, ແຕ່ຮູ້ສະພາວະມັນເປັນຈັ່ງຊີ້. ຫຼັງຈາກຫັ້ນອີກ ບາດເກີດພະຍະຕູປະທານະຍານຂຶ້ນ ເກີດຄວາມກົວເດ້ບາດນີ້, ເຫັນຄວາມແຕກດັບໄປຂອງຮູບຂອງນາມ ມັນເປັນຕາຢ້ານ ແບບວ່າມັນບໍ່ປອດໄພແລ້ວ, ຢູ່ໃນພົບໃດຄະຕິໃດກໍບໍ່ປອດໄພແລ້ວ. ຕາຍໄປ ໄປເກີດເປັນສັດເປັນຫຍັງແຮງກໍບໍ່ປອດໄພອີກບາດນີ້, ຊິໄປເປັນເທວະດາ ມັນກໍແຕກດັບຫັ້ນນະ, ມັນເກີດຄວາມຢ້ານເລີຍບາດນີ້. ມາຮອດນີ້ຢ້ານ ຢ້ານ ນັ່ງສະມາທິຢູ່ຊື່ກໍຢ້ານບາດ. ຂ້ອຍເປັນມາແລ້ວ ຂ້ອຍຈະຊິເປັນບ້າ ຢ້ານ ບໍ່ເຄີຍເຫັນວ່າຢ້ານເກີດມາຫັ້ນ. ຢ້ານທີ່ສຸດກໍຄືສຸດທີ່ຢ້ານ ຢ້ານຢູ່ຊື່ກໍຢ້ານບາດນີ້ ຈົນຊິເປັນບ້າບາດນີ້. ຂ້ອຍກໍມີວິທີຂອງຂ້ອຍ ຂ້ອຍກໍຫາທີ່ເພິ່ງ ບໍ່ໄດ້ມີໃຜແກ້ອາລົມໃຫ້ຂ້ອຍໃດ. ເອີ ມັນເກີດແນວເຮັດຈັ່ງໃດ ຈຳໄດ້ ສັນຍາຫັ້ນນະ. ເພິ່ນວ່າ ຢືນເດີນນັ່ງນອນພູດຄິດທຳກິດອັນໃດກຳນົດຮູ້ ຮູ້ໂຕດຽວຫັ້ນນະ. ຢ້ານຫຍັງກໍຈັກ ບໍ່ຈະຮູ້ຢູ່ກັບບັກຢ້ານຫັ້ນ. ໂອ້ຍ ຈິດມັນລ້ອມ ລ້ອມ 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 ປັບ ຮຽບຮ້ອຍ ມຶງມາໂລດ ປະກາດສົງຄາມກັບມັນເລີຍ. ມັນຊິເປັນຫຍັງມາ ກໍກູຊິຢູ່ຈັ່ງຊີ້ ຮູ້ມັນຊື່ໆນີ້ນະ. ອັນນີ້ຊິຮູ້ບໍ່ ແລ່ນເຂົ້າໄປເປັນຄວາມມັນເລີຍບາດນີ້ ຮຽບຮ້ອຍ. ກຳມະຖານແລ່ນໃສ່ຕົວບາດນີ້ ປາເປືອຍແລ່ນກໍມີ. ຍ້ອນເພິ່ນຫຼົງ ເພິ່ນຫຼົງເຂົ້າໄປໃນຄວາມຮູ້ ຄວາມຮູ້ສຶກໂຕນັ້ນແຫຼະ ເພາະຂາດສະຕິຫັ້ນເດ້. ມາຮອດນີ້ເກີດຄວາມກົວ ບໍ່ປອດໄພແລ້ວບາດນີ້ ຈິດມັນ ໂອ້ໂຫ ຢ້ານ. ແມ້ແຕ່ແນວຄິດນີ້ ຄິດຊົ່ວໆນີ້ກໍຢ້ານ ເຈັບເຂົ້າຮອດຈິດໃຈພຸ້ນ ສັ່ນພຸ້ນຕົວະ. ມັນຊິເຮັດໄດ້ບໍ່ ຄິດມັນຍັງຢ້ານແລ້ວບາດນີ້ ຫັ້ນ. ຊິເຮັດຫຍັງແນວບໍ່ດີ ມັນຢ້ານບາດນີ້ ເຂົ້າໃຈບໍ່? ມັນເປັນຊັ້ນ ມັນຖືກຂັດເກົາມາເດ້. ຫຼັງຈາກຫັ້ນກໍຊິເກີດຍານໃໝ່ຂຶ້ນມາອີກ ອາທີນະວະ ເຫັນໂທດໄດ້ບາດນີ້ ເຫັນໂທດທັງຫຼາຍທັງປວງ ບໍ່ແຮັບປີແລ້ວ ຈິດໃຈຫັ້ນມານີ້ ໂອ້ຍວ່າ ໄປຢູ່ໃສ ຄະຕິໃດພົບໃດ ບໍ່ໄດ້ແລ້ວ ຖ້າບໍ່ເປັນການນັ້ນ ບໍ່ເປັນຄຸນແລ້ວບາດນີ້. ເຫັນໂທດເຫັນໄພເບິດທຸກສິ່ງຢ່າງເລີຍບາດນີ້. ຫຼັງຈາກເກີດຂຶ້ນມາອີກ ຕໍ່ຂຶ້ນມາອີກ ຖ້າເຮົາບຳເພັນໄປ ດ້ວຍການກຳນົດຮູ້ຊື່ໆນີ້ແຫຼະ ບໍ່ຕ້ອງເຮັດອີ່ຫຍັງມັນ ກະຊິເກີດນິບພິທາ ເບື່ອ ຈາງຄາຍເບິດ ຈາກທີ່ຄວາມຍຶດໝັ້ນຖືໝັ້ນ ຄວາມຮັກ ຄວາມຫຍັງ ຄວາມຮັກ ຄວາມຫຍັງ ມັນຈືດຈາງເລີຍບາດນີ້. ບໍ່ສຸກແລ້ວບາດນີ້ ມາຮອດນີ້ ເລີ່ມເບື່ອ ເບື່ອເຂົ້າຄັກໆ ຮາກໄລ່ເພຍໄລ່ບີພຸ້ນເດ້ບາດນີ້ ມັນເປັນຈັ່ງຊັ້ນ. ຫຼັງຈາກຫັ້ນຊິຜ່ານໂຕນີ້ໄປ ຊິເກີດໂຕໃໝ່ຂຶ້ນມາອີກກັບຈິດອີກ ເກີດແນວໃດ? ມົນຈິຕຸກຳມະຍະຕະຍານ ເພິ່ນວ່າອີກບາດ ເຫັນໂທດໄພ ຫາຫົນທາງແລ້ວບາດ ຫາຫົນທາງຊິອອກ ຊິເຮັດຈັ່ງໃດ? ຢາກອອກ ຢາກໜີ ຢາກຫຼຸດ ຢາກພົ້ນຈາກສັງສາລະວັດອັນນີ້ ໄປເກີດໃໝ່ນີ້ຍັງຊິທຸກຢູ່ ຈັກຊິພົບພະພຸດທະເຈົ້າ ພົບຄູບາອາຈານຫຼືບໍ່ບາດນີ້? ມັນຊິເອົາມັນດຽວນີ້ແຫຼະ ມັນບໍ່ຕ້ອງລໍມັນໄກດອກບາດນີ້. ນີ້ ມັນຫາຫົນທາງ ມັນບໍ່ປອດໄພແລ້ວ. ເພິ່ນເອີ້ນວ່າມັນເກີດຍານ. ຍານກໍຄືປັນຍາແຫຼະເກີດຂຶ້ນນະ. ບໍ່ແມ່ນປັນຍາຊິໄປເຫັນໄປຮູ້ຫຍັງຫຍັງດອກ ບໍ່. ປັນຍາຊິອອກຈາກທຸກນີ້ ບໍ່ ໃນຫຼັກປະຕິບັດນະ ເຂົ້າໃຈບໍ່? ບໍ່ແມ່ນ ໂອ້ ຈັ່ງຊັ້ນຈັ່ງຊີ້. ຫຼັງຈາກນັ້ນກໍປະຕິສັງຂາຍານ ພະພຸດທະເຈົ້າຢ້ານເຮົາຫຼົງທາງ ໃຫ້ເອົາຮູບນາມຂັນຫ້າມາພິຈາລະນາຄືນອີກບາດນີ້. ມາຮອດມັນຫາທາງອອກນີ້ ມັນໜີເດ້ ມັນໄປປ່ວງໄປທົ່ວທີບໂລດ. ຖ້າມີລູກສິດປະຕິບັດມາຮອດນີ້ ຕ້ອງປະຄັບປະຄອງໂລດ ຈັກໜ້ອຍເຂົາຊິໄປ. ຖ້າແມ່ນເປັນພະເຮົານີ້ບໍ່ຟັງເລີຍ ໄປເລີຍ. ຖ້າເປັນໂຍມຍັງວ່າມັນຊິຢ້ານ ມັນຊິໄປ ມັນຍັງຢ້ານເດ້. ແຕ່ເປັນພະນີ້ ໂອ້ ມາຮອດນີ້ເບື່ອໜ່າຍ ມັນໄປເດ້ ມັນຄິດວ່າມັນທຸກຢູ່ໃນນີ້ນີ້ ໜີຈາກນີ້ນະ ມັນຊິເຊົາທຸກ. ຈິງໆ ມັນທຸກຢູ່ໃນຈິດມັນ ມັນບໍ່ຮູ້ ເຂົ້າໃຈບໍ່? ຄັນມັນເປັນຈັ່ງຊີ້ບາດນີ້ ຢ່າສູ່ໄປໃສ ໃຫ້ນັ່ງຢູ່ຫັ້ນ ເບິ່ງພິຈາລະນາໄປມານີ້ ໃນຮູບນາມຂັນຫ້າເຮົານີ້ນະ ກັບຄືນ ໃຫ້ເຫັນເປັນພະໄຕລັກ ໃຫ້ເຫັນເປັນອະນິດຈັງ ທຸກຂັງ ອະນັດຕາ ເບິ່ງຊ້ຳໆ ຊາກໆ. ຖ້າເວົ້າໃນຫຼັກຂອງຈະເລີນອານາປານະສະຕິ ເພິ່ນວ່າ ອະນິດຈານຸປັດສີ ອັດສະປັດສາ ສິດສາມິຕິ ສິກຂະຕິ ພິກສຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ຕາມເຫັນຄວາມບໍ່ທ່ຽງຢູ່ເປັນປະຈຳ ຫັນໃຈອອກ ຫັນໃຈເຂົ້າດັ່ງນີ້ ມັນຊິເຫັນ ມັນບໍ່ທ່ຽງ ມັນເປັນເອງ ຄວາມບໍ່ທ່ຽງມັນຊິຊ້ອນທຸກຢູ່ ທຸກເພີ່ມຂຶ້ນມາເລີຍບາດນີ້. ນີ້ແຫຼະຈັ່ງຊິຍັງເຂົ້າສູ່ອະລິຍະສັດສີ່ ເພິ່ນວ່າເຂົ້າສູ່ປັນຍາຕົວໃໝ່ເກີດຂຶ້ນ ຄືສັງຂາລຸເປກຂາຍານ ມັນຊິອະນຸໂລມຕາມເລີຍບາດ ຈິດຊິບໍ່ຄ່ອຍຍຶດຕິດເລີຍ ປ່ອຍວາງເລີຍບາດ ເບິ່ງ ຈິດມັນຊິດຶງເຂົ້າໄປສູ່ມີໄອ້ມັກຜົນນິບພານເປັນອາລົມ ຄືວ່າຢາກຫຼຸດພົ້ນຫັ້ນນະ ແລ້ວໃຫ້ເກີດປັນຍາຂຶ້ນມາໃໝ່ອີກບາດ ສັດຈານຸໂລມມິກຂະຍານ ຊິເຂົ້າໄປສູ່ເຫັນອະລິຍະສັດບາດນີ້ ເຫັນທຸກຫັ້ນແຫຼະ ເຫັນບໍ່? ພໍມາເຫັນຄວາມບໍ່ທ່ຽງບາດ ມັນຊ້ອນທຸກຢູ່ ຈິດມັນຊິເກີດວິລາຄາ ວິລາຄາຄືຈາງຄາຍ ບໍ່ເອົາ ຫຼັງຈາກນັ້ນກໍເກີດນິໂລທາ ເກີດຄວາມດັບບາດ ຈັ່ງຊິເກີດປະຕິນິດສະຄາ ຈິດຈັ່ງຊິສະຫຼັດ. ມັນຕ້ອງຮຽນຊຸມນີ້ປະຕິບັດຫັ້ນນະ ບໍ່ແມ່ນຊິໄປຫູທິບຕາທິບ ມີລິດມີເດດ ໂຫ ອາລະກະສັດ ໂຫຕິສັດທຳໂມ ນະພະໂສ ປັດຖະວິງ ຍະຖາ ຫ່າງໄກຈາກພະສັດທຳເໝືອນຟ້າກັບດິນ ຖ້າບໍ່ເຫັນອະລິຍະສັດສີ່ນະປະຕິບັດ ກໍຮູ້ຕິອະລິຍະສັດສີ່ຄືຫຍັງ ທຸກ ສະມຸໄທ ນິໂຣດ ມັກ ພະພຸດທະເຈົ້າເພິ່ນກໍຕອກຢ້ຳມານີ້ ເຮົາຊິໄປເຫັນຫຍັງລະບາດນີ້ ຄັນບໍ່ເຫັນທຸກ. ອັນນີ້ຄືການຈະເລີນວິປັດສະນາ ແຕ່ພະອາຈານເວົ້າແບບລວບລັດມາເລີຍ ເພາະເປັນຂໍ້ຄິດ ແຕ່ວ່າຫຼັກປະຕິບັດ ຖ້າຊິເວົ້າລະອຽດກະໃນຫຼັກຂອງອານາປານະສະຕິ ລວມຢູ່ໃນຫັ້ນແຫຼະ ມະຫາປະຕິປະທານສີ່ ຖ້າມີໂອກາດດຽວຊິເວົ້າໃຫ້ຟັງຕັ້ງແຕ່ຕົ້ນໆ ຈະຕຸກະທີ 1 ຮອດຈະຕຸກະທີ 4 ອານາປານະສະຕິ 16 ຂັ້ນຕອນ ຕົວນັ້ນລະອຽດທີ່ສຸດເລີຍ. ແຕ່ພະອາຈານເວົ້ານີ້ດ້ວຍປະສົບການດ້ວຍ ທີ່ມາເວົ້າໃຫ້ຟັງ ປະສົບການທີ່ເຮົາປະຕິບັດມາ ແລ້ວກະມີຫຼັກວິຊາການຈັບໄປພ້ອມ ຄືປະລິຍັດ ຖ້າອອກຈາກຫັ້ນມັນບໍ່ແມ່ນ ມັນຫຼາຍ ເຂົ້າໃຈບໍ່? ເອົາສ່ຳນີ້ແຫຼະເນາະ ມັນກະຊິເດິກ ກະຊິໄດ້ກັບ ເຮົາກໍຂໍອະນຸໂມທະນານຳຄູບາອາຈານ ເປັນກຳລັງໃຈເດີຂ້ານ້ອຍ ຢ່າຂີ້ກຽດຂີ້ຄ້ານນະ ພາກັນເຮັດຂ້ານ້ອຍ ເຮົາບວດມານະ ຄັນຂີ້ຄ້ານແລ້ວສິກ ໄປເຮັດແນວອື່ນນະ ເຮັດອັນນີ້ ເຂົ້າໃຈບໍ່? ຕັ້ງໃຈ ເທື່ອບຸນເຮົາມີ ນັ້ນຊິໄດ້ພົບໄດ້ເຫັນທຳມະອັນມັນຍິ່ງໆຂຶ້ນໄປຫັ້ນນະ ກໍຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍ ຊັບຍົດໄມຕີຈິດມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກຮູບທຸກນາມທຸກທ່ານທຸກຄົນເທີ້ນ. ສາທຸ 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 ອະນຸໂມທາມິ. ສາທຸ. ພະອົງສະແດງທຳເດີ.